ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍກາຍຄູບາອາຈານ ພະສົງສາມະເນນທຸກຮູບທຸກອົງ ກ່າວສິ່ງລະອັນຄັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບ ພ້ອມດ້ວຍຍາດມິດສະຫາຍໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ, ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ ທຳມະເທສີ ປະລາພະໂວ ອິຕິເຫຕັງ ວິຊານາມະ ປະທະໂມ ໂສ ປະລາພະໂວ. ຄາຖານີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍ ຂຸດທະກະປາຖະ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກສິນ ແມ່ອອກໜິງ ແພງເພັດເດ້ເນາະ, ແມ່ອອກໜິງ ແພງເພັດ ຫຼາຍໜິງໂພດນະ, ພ້ອມດ້ວຍເອື້ອຍນ້ອງ ພໍ່ແມ່ຍາຕິກາວົງສາ ເພື່ອນມິດສະຫາຍ ເພື່ອນກັນລະຍານະມິດ ເບິດສູ່ຜູ້ສູ່ຄົນ ມີຄວາມປະສົງຢາກຈະຈະເລີນກຸສົນ ຢາກເຮັດຄວາມເປັນສິລິມົງຄົນໃຫ້ເກີດຂຶ້ນໃນສະຖານທີ່ ໃນຄອບຄົວຂອງຕົນເອງ, ກໍເລີຍໄດ້ນິມົນໃຫ້ຄູບາອາຈານເຂົ້າມາສູ່ຕະກູນເພື່ອຈະເລີນກຸສົນ ເພື່ອຄວາມເປັນສິລິມົງຄົນ. ຄຳວ່າສິລິມົງຄົນ ສິລິມົງຄົນນີ້ນະ ພວກເຮົາກໍເວົ້າກັນມາດົນ. ອັນໃດຄືສິລິມົງຄົນ? ທ້າຍທີ່ສຸດແລ້ວກໍຄືກຸສົນເນາະ. ສິລິນີ້ແປວ່າໂຊກກໍໄດ້ແມ່ນບໍ່? ມົງຄົນກໍເຫດແຫ່ງຄວາມຈະເລີນ. ສິລິມົງຄົນນີ້ມັນມາຈາກຫຍັງ? ຄົນແບບໃດເອີ້ນວ່າຄົນມີສິລິ? ຄົນມີບຸນເນາະ ແມ່ນຫຼືບໍ່ແມ່ນນີ້? ຄົນມີບຸນນີ້ງາມກໍງາມເວີຍ. ຄົນຂີ້ຮ້າຍນີ້ມີບຸນບໍ່? ມີແບບຂີ້ຮ້າຍນັ້ນແຫຼະ. ຄົນມີບຸນກະມີບຸນກ່ອນຈະຄ່ອຍງາມ. ຄົນມີບຸນມີຍົດຖາບັນດາສັກ. ຄົນມີບຸນມີຄວາມມັ່ງຄັ່ງຮ່ຳລວຍ. ສະນັ້ນ ບຸນນັ້ນແຫຼະເປັນເຫດໃຫ້ພວກເຮົາເອີ້ນວ່າມີສິລິເນາະ. ຫາກຄົນບໍ່ມີບຸນກໍບໍ່ມີສິລິ. ສິລິມັນແປວ່າໂຊກໄດ້ຫັ້ນນະ. ແມ່ນຜູ້ໃດມີໂຊກ? ຜູ້ໃດຖືກລາງວັນທີໜຶ່ງ ອັນມື້ວານນີ້ນະ ມື້ວານມື້ກ່ອນນີ້ ກໍຜູ້ນັ້ນແຫຼະມີສິລິມີໂຊກເນາະ. ແຕ່ເປັນຫຍັງເຂົາຈຶ່ງມີໂຊກແບບນັ້ນ? ເຂົາມີບຸນ. ມື້ນີ້ຄືກັນ ພວກເຮົາຕ້ອງການສິລິ ຕ້ອງການໂຊກ ຕ້ອງການຄວາມຈະເລີນ ເຮົາກໍມາເຮັດເຫດຂອງຄວາມຈະເລີນ. ແຄ່ຄູບາອາຈານເຂົ້າເຮືອນ ຍັງບໍ່ແມ່ນມົງຄົນເດີ ແມ່ອອກໜິງເດີ. ແຄ່ຄູບາອາຈານເຂົ້າເຮືອນຍັງບໍ່ແມ່ນມົງຄົນຢູ່. ແຄ່ເຫັນຄູບາອາຈານຍັງບໍ່ແມ່ນມົງຄົນ. ເປັນຫຍັງຈຶ່ງບອກຈັ່ງຊັ້ນ? ເທື່ອໜ້າຊິບໍ່ນິມົນອາຈານມາແຫຼະ ເຂົາຊິວ່າເລີຍເນາະ. ເພາະວ່າກຸສົນພຸ້ນນະ ມັນເປັນມົງຄົນ ແມ່ນບໍ່? ຖ້າຫາກວ່າພວກເຮົາໄດ້ຄູບາອາຈານມາກໍຈິງ ແຕ່ໃຈພວກເຮົາຟຸ້ງສ້ານ ລຳຄານ ໃຈພວກເຮົາຫົດຫູ່ທໍ້ຖອຍ ຈົນພວກເຮົາບໍ່ມີຄວາມເປັນຂອງຕົນ ບໍ່ມີຄວາມປຶ້ມປີຕິຍິນດີເລີຍ ມົງຄົນບໍ່ໄດ້ເກີດຂຶ້ນ. ອາຈານໄດ້ມັກເລົ່າເລື່ອງຂອງພໍ່ອອກຜູ້ໜຶ່ງ ຈະໄປຫາຍິງນົກ ຈະໄປຫາລ່າເນື້ອ ຫາລ່າສັດ ໄປເຈີຄູບາອາຈານ ໄປເຈີພະອົງໜຶ່ງ. ໂອ້ຍ ສວຍແຫຼະ ເຈີພະນີ້ນະ ເພິ່ນວ່າ ສວຍວ່າຊັ້ນ ໄປຫາກິນລະເຈີພະກາງທາງ. ກໍປາກົດວ່າໄປລ່າສັດມື້ນັ້ນບໍ່ໄດ້ສັດຈັກໂຕ. ກັບ ພະກໍໄປບິນທະບາດ ໄດ້ອາຫານສັນ ສັນຮຽບຮ້ອຍກໍກັບ ມາພໍ້ກັນລະຫວ່າງທາງອີກ. ຍ້ອນພະອົງນີ້ແຫຼະຂ້ອຍຈຶ່ງສວຍມື້ນີ້ວ່າຊັ້ນ. ໝາພານເພິ່ນບັກຫຼາຍໆໂຕ ເພິ່ນປ່ອຍໝາເພິ່ນໄລ່ພະບາດນີ້ ໝາມັນກໍໄລ່ເນາະ. ໜ້ອຍພະນີ້ທີ່ຢູ່ບໍ່ ພະກໍໄດ້ ຢ້ານຕາຍກໍແລ່ນຄືກັນແຫຼະ ແລ່ນຂຶ້ນຕົ້ນໄມ້ ໄປປີນຕົ້ນໄມ້ ມັນກໍພໍດີວິດຫົວນີ້ນະ ວິດຫົວຍື່ນມືນີ້ເນາະ. ໝາມັນກໍຂຶ້ນຕົ້ນໄມ້ບໍ່ໄດ້ແຫຼະ ມັນກໍເຫົ່າຢູ່ຫັ້ນແຫຼະ. ນາຍພານໄປຮອດກໍຖອດລູກທະນູອອກມາແທງ ແທງຕີນພະ ແທງຂ້າງຊ້າຍ ລາວກໍຍົກຂ້າງຊ້າຍຂຶ້ນ ກໍມາແທງຂ້າງຂວາ ລາວກໍຍົກຂ້າງຂວາຂຶ້ນ ແທງໄປແທງມາ ລາວເຈັບອະ ລູກທະນູແທງ ແມ່ນບໍ່ລະ? ອົດບໍ່ໄຫວ ລາວກໍຖິ້ມພ້າລາວກໍໄດ້ນະ ພ້າຜ່ອນກໍຖິ້ມເລີຍ ພ້າກໍຕົກໄປກວມຫົວນາຍພານ. ພວກໝາພານເຂົ້າໃຈວ່າພະຕົກລົງມາກໍກັດຢ່າງໃຫຍ່ເລີຍ ກັດແທ້ກັດວ່າຈົນຕາຍ. ພະກໍຫັກກິ່ງໄມ້ໂຍນໃສ່ໝາ ໄລ່ໝາ. ຫຼຽວຂຶ້ນໄປເຫັນພະຢູ່ເທິງພຸ້ນ ເອົາ ແລ້ວແມ່ນໃຜລະຢູ່ນີ້? ເຈົ້ານາຍຕົວເອງ ແຕ່ວ່າຕາຍແລ້ວ. ໄດ້ມົງຄົນບໍ່ແບບເນີ້ຍ? ເຫັນພະແລ້ວໃດ໋ ພະມາຮອດແລ້ວໃດ໋ນີ້ໃດ໋. ໂອ້ ສະແດງວ່າແຄ່ເຫັນພະຍັງບໍ່ເປັນມົງຄົນ ມັນຊິບໍ່ຂັດກັບພຸດທະພົດບໍ່? ພະພຸດທະເຈົ້າບອກວ່າ ສະມະນານັນຈະທັດສະນັງ ເອຕະມັງຄະລະມຸດຕະມັງ ການໄດ້ເຫັນສະມະນະເປັນສິລິມົງຄົນອັນສູງສຸດ. ບໍ່ຂັດດອກ ແຕ່ແຄ່ເຫັນນັ້ນຍັງບໍ່ເປັນ. ຄັນແຄ່ເຫັນແລ້ວໃຈເຫຼື້ອມໃສ ເປັນມົງຄົນ, ໃຈອ່ອນນ້ອມລົງ ເປັນມົງຄົນ, ໃຈປາສະຈາກຄວາມຂີ້ຖີ່ ເປັນມົງຄົນ, ຍິນດີໃນການສະຫຼະ ເປັນມົງຄົນ, ເຂົ້າໄປກາບໄຫວ້ໃຫ້ອາສະນະ ເປັນມົງຄົນ. ອັນນັ້ນການໄດ້ເຫັນແລ້ວເປັນມົງຄົນ. ແຄ່ເຫັນຊື່ໆ ຍັງບໍ່ຊື່ວ່າມົງຄົນເດ້. ແຕ່ວ່າເປັນຜົນຂອງຄວາມດີບໍ່ທີ່ໄດ້ເຫັນສະມະນະ? ຖືກແລ້ວ, ການໄດ້ເຫັນສະມະນະເປັນຜົນຂອງບຸນເກົ່າຈຶ່ງເຫັນ. ແຕ່ບາງຄົນໃຊ້ມັນບໍ່ເປັນ. ກໍຄືອາດຕະມາເວົ້າໃຫ້ຟັງນັ້ນແຫຼະ, ຄູບາອາຈານຍ່າງຈາລິກທຸດົງໄປ, ບາງຄົນໝອບລົງທາງຢາງຮ້ອນໆ ໄຫ້ດີໃຈ. ບາງຄົນຖວາຍນ້ຳຈອກໜຶ່ງ, ບາງຄົນຖວາຍນ້ຳຂວດໜຶ່ງ, ບາງຄົນຖວາຍນ້ຳແພັກໜຶ່ງ, ບາງຄົນກໍຍົກມືໄຫວ້. ກ່ຽວເຂົ້າຢູ່ທົ່ງນາ ໄດ້ເອົາກ່ຽວມາເໜັບໃສ່ຂີ້ແຮ້ ຟ້າວຍົກອັນມືໄຫວ້ຄູບາອາຈານ. ແຕ່ບາງຄົນເຫັນຖົ່ມນ້ຳລາຍໃສ່ ດີດຂີ້ກອກຢາໃສ່. ໄດ້ມົງຄົນບໍ່ນີ້? ເຫັນຄືກັນ, ແຕ່ຜູ້ໜຶ່ງໄດ້ມົງຄົນ, ຜູ້ໜຶ່ງບໍ່ໄດ້ມົງຄົນ. ສະນັ້ນອາຈານກໍເລີຍບອກວ່າ ແມ່ອອກໜິງ, ມື້ນີ້ແຄ່ພະເຂົ້າມາເຮືອນແມ່ອອກໜິງ ຍັງບໍ່ຊື່ວ່າມົງຄົນ. ຖ້າໃຈຂອງແມ່ອອກໜິງຍັງບໍ່ເຫຼື້ອມໃສ, ຖ້າໃຈແມ່ອອກໜິງຍັງບໍ່ອ່ອນນ້ອມລົງ, ໃຈຍັງຟຸ້ງຊ່ານລຳຄານ, ໃຈຍັງຫົດຫູ່ທໍ້ຖອຍ, ມົງຄົນຍັງບໍ່ເກີດ. ຄັນເຫັນຄູບາອາຈານແລ້ວ ໂອ້ ໃຈມັນແຊ່ມຊື່ນເບີກບານ, ໃຈມັນອ່ອນ, ມັນນ້ອມລົງ, ມັນຄວນລົງ, ໃຈປາສະຈາກຄວາມຂີ້ຖີ່, ປາສະຈາກຄວາມຟຸ້ງຊ່ານລຳຄານ, ມົງຄົນເກີດຂຶ້ນແລ້ວໃນໃຈນະ. ເຮົາຕ້ອງການເກີດຄວາມຈະເລີນນີ້ແຫຼະ, ມົງຄົນເຮົາຕ້ອງເຮັດເອງ, ເຫັນບໍ່? ບາງຄົນເຂົ້າໃຈວ່າຄູບາອາຈານຊິມາໃຫ້ຄວາມເປັນສິລິມົງຄົນ, ຖືກບໍ່ແບບນີ້? ບໍ່ຖືກນະ, ບໍ່ຖືກໃດ໋. ພະພຸດທະເຈົ້າບອກວ່າ ອັດຕະນາກຸລຸເຕ ລັກຂິງ, ອະລັກຂິງກຸລຸເຕ ອັດຕະນາ, ນະຫິລັກຂິງ ອະລັກຂິງ ວາ ອັນໂຍອັນຍັດສະກາລະໂກ. ລັກຂິງ ຫຼື ລັກຂິນີ້ນະ ແປວ່າມົງຄົນ ຫຼືວ່າຄວາມຈະເລີນ, ເຮັດໃຫ້ຄວາມຈະເລີນ. ອັດຕະນາກຸລຸເຕ ຕົນເອງເຮັດດ້ວຍຕົນເອງ. ອະລັກຂິງກຸລຸເຕ ອັດຕະນາ ຄວາມເປັນອັບປະມົງຄົນກະຕົນນັ້ນແຫຼະເຮັດເອງ. ຄັນຊັ້ນເຮົາກໍເຮັດລູກເຮົາເປັນມົງຄົນໄດ້ເບິດລະຕິ ແມ່ນບໍ່? ເຮັດສາມີພັນລະຍາ, ເຮັດລູກເຮັດເຕົ້າໃຫ້ເປັນສິລິມົງຄົນເບິດໄດ້ແມ່ນບໍ່? ບໍ່ແມ່ນ. ແລະ ເຮົາກໍບໍ່ສາມາດເຮັດໃຫ້ເຂົາຊົ່ວຊ້າລາມົກໃຫ້ເປັນອັບປະມົງຄົນໄດ້ ກໍບໍ່ແມ່ນອີກ. ເຮົາເຮັດເອງ. ຄວາມເປັນມົງຄົນ ຄວາມເປັນອັບປະມົງຄົນ, ພະອົງກໍເລີຍບອກວ່າ ອັດຕະນາກຸລຸເຕ ລັກຂິງ, ອະລັກຂິງກຸລຸເຕ ອັດຕະນາ. ຄວາມເປັນມົງຄົນ, ຄວາມເປັນອັບປະມົງຄົນ ຕົນເອງເຮັດເອງທັງໝົດ. ນະຫິລັກຂິງ ອະລັກຂິງ ວາ ອັນໂຍອັນຍັດສະກາລະໂກ. ຄົນອື່ນຈະເຮັດຄວາມເປັນມົງຄົນ ຫຼື ອັບປະມົງຄົນໃຫ້ກັບຄົນອື່ນບໍ່ມີດອກ. ເພິ່ນປະຕິເສດໄວ້, ບໍ່ມີຄົນອື່ນເຮັດໃຫ້ກັນ. ທີ່ເພິ່ນໄດ້ຕາກແດດຮ້ອນນີ້ກໍບໍ່ຕ້ອງສົນໃຈນຳເພິ່ນຫຼາຍເດີ້. ເພິ່ນເຮັດອັບປະມົງຄົນໃນອະດີດມາ, ເພິ່ນກໍເລີຍຕ້ອງມາຕາກແດດ. ນີ້ເປັນທຳມະດາເດ້. ໄອ້ຄວາມຮ້ອນນີ້ເປັນຜົນຂອງກຳຊົ່ວໃນອະດີດ. ດີທີ່ບໍ່ຮ້ອນເໝືອນກັບໄຟນະລົກ. ພໍດີອຸ່ນໆ. ອັນນີ້ເຮົາບໍ່ຕ້ອງກັງວົນນຳເພິ່ນຫຼາຍເດີ້. ພວກເຮົາຄືກັນ, ພວກເຮົາຮ້ອນ ພວກເຮົາກໍຫຍັບຜ້າຫົ່ມເອົາເນາະ. ມື້ນີ້ກໍເລີຍໄດ້ຍົກຄາຖາ ຄາຖາໜຶ່ງຂຶ້ນມາເວົ້າໃນສ່ວນເບື້ອງຕົ້ນວ່າ ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ. ທຳມະກາໂມ ພະວັງ ໂຫຕິ ທຳມະເທດສີ ປະລາພະໂວ ອິຕິເຫຕັງ ວິຊານາມະ ປະທະໂມ ໂສ ປະລາພະໂວ. ມີເທວະດາໄປຖາມພະພຸດທະເຈົ້າ ຖາມວ່າຈັ່ງໃດ? ຖາມວ່າ ແມ່ນຫຍັງເປັນປາກທາງຂອງຄວາມເສື່ອມ? ເພິ່ນໄປຟັງສິລິມົງຄົນມາແລ້ວ, ເພິ່ນໄປຟັງມົງຄົນລະສູດມາແລ້ວ ວ່າ ເຫດທີ່ເປັນມົງຄົນ ອະເສວະນາຈະ ພາລານັງ ປັນດິຕານັນຈະ ເສວະນາ ເປັນຕົ້ນນັ້ນ. ຢາກຮູ້ບັດເຫດແຫ່ງຄວາມເສື່ອມ, ເຫດແຫ່ງຄວາມເປັນມົງຄົນຮູ້ແລ້ວ. ແມ່ນຫຍັງນໍເປັນເຫດຂອງຄວາມເສື່ອມ? ຂໍພະໂຄດົມ ຂ້ານ້ອຍຖາມແລ້ວ ບອກຂ້ານ້ອຍແດ່. ພະພຸດທະເຈົ້າກໍເລີຍບອກວ່າ ສຸວິຊາໂນ ພະວັງ ໂຫຕິ ຮູ້ດີ ຜູ້ຮູ້ດີເປັນຜູ້ຈະເລີນ. ທຸວິຊາໂນ ປະລາພະໂວ ຜູ້ຮູ້ຊົ່ວເປັນຜູ້ເສື່ອມ. ທຳມະກາໂມ ພະວັງ ໂຫຕິ ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ. ທຳມະເທດສີ ປະລາພະໂວ ຜູ້ຊັງທຳເປັນຜູ້ເສື່ອມ. ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ, ຜູ້ຊັງທຳເປັນຜູ້ເສື່ອມ ເພິ່ນວ່າ. ຜູ້ຊັງທຳເປັນຜູ້ເສື່ອມ. ເພາະສະນັ້ນ ຄວາມເສື່ອມ ຫຼື ຄວາມຈະເລີນນີ້ນະ ມັນຢູ່ທີ່ຄວາມຮູ້ເປັນເບື້ອງຕົ້ນກ່ອນ. ຄັນຮູ້ດີກໍຈະເລີນ, ຄັນຮູ້ບໍ່ດີກໍເສື່ອມ ແມ່ນບໍ່? ຮູ້ດີ ຮູ້ຫຍັງຮູ້ດີ? ຮູ້ໃນສິ່ງທີ່ຖືກຕ້ອງ ແມ່ນຫຼືບໍ່ແມ່ນ? ຈະເລີນບໍ່ ຄັນຮູ້ແລ້ວ? ເອົ້າ ຄັນເຈົ້າບໍ່ຮູ້ ເຈົ້າກໍເຮັດບໍ່ຖືກ. ເຮັດທານກໍຍັງບໍ່ເປັນນະ ບາງຄົນນະ. ອັນມີເຂົາເຈົ້າເວົ້າກັນ ອັນນີ້ເວົ້າພື້ນຊື່ໆເດີ. ໂອ້ ອາຈານແຊມນີ້ມັກເວົ້າພື້ນຄົນ ເຂົາຊິວ່າເນາະ. ມີເຈັກຄົນໜຶ່ງ ເຈັກໄທພຸ້ນດອກ ເພິ່ນໄປຊື້ເລກແລ້ວຖືກເລກ. ມີບໍ່ລະ ຜູ້ຖືກເລກມື້ວານມື້ກ່ອນນີ້? ມີກໍບໍ່ບອກດອກ ຢ້ານໄດ້ລ້ຽງໝູ່. ເຈັກຄົນນີ້ຖືກເລກ ແຕ່ວ່າກໍເຫຼື້ອມໃສພະຢູ່ຫັ້ນນະ ກໍເລີຍຍ່າງເຂົ້າໄປຫາພະ. ອາຈານ ອາຈານ ເພິ່ນວ່າ ນິມົນໄປກິນຂ້າວວັດອວດໜ່ອຍ ເພິ່ນວ່າ. ເພິ່ນກໍເວົ້າພາສາເຈັກເນາະ. ນິມົນໄປກິນຂ້າວວັດອວດໜ່ອຍ. ເຈັກຈະເອົາກີ່ຮູບອະ? ໄປກີ່ຮູບກໍໄດ້ ເພິ່ນວ່າ. ໂອ້ ລ້ຽງເຕັມທີ່ ເພິ່ນວ່າ. ໂອ້ ຖືກຫວຍ. ພະກໍໄປແລ້ວ ມືໃໝ່ມາເນາະ. ພໍໄປຮອດປຶບ ເພິ່ນກໍເຮັດໂຕະຈີນຫັ້ນນະ ໄປເຮັດໂຕະຈີນ ເອົາອາຫານມາວາງໄວ້. ກິນໄດ້ແລ້ວ ເພິ່ນວ່າ. ເອົາ ລາວບໍ່ຮູ້ເນາະ ແມ່ນບໍ່? ກິນໄດ້ແລ້ວ ອາຫານຮຽບຮ້ອຍໝົດແລ້ວ. ພະກໍບອກ ເຈັກ ມັນຕ້ອງປະເຄນກ່ອນເຈັກ. ປະຄົງປະເຄນອະໄລ ກິນຍາກຊິບຫາຍເລີຍພະນີ້ ເພິ່ນວ່າ. ເນີ້ຍ ລາວບໍ່ຮູ້ເນາະ ກໍຄວາມບໍ່ຮູ້ເນາະ. ກິນກໍຕ້ອງໃຫ້ໝູ່ປະເຄນ ມັນກິນຍາກຊິບຫາຍເລີຍລາວວ່າ. ອັນນີ້ຄວາມບໍ່ຮູ້ ເຫັນບໍ່? ຄັນບໍ່ຮູ້ນີ້ເຮັດອີ່ຫຍັງກໍບໍ່ເປັນ. ຄັນຮູ້ແລ້ວເດ ໂອ້ ເອົາມາແລ້ວກໍຕ້ອງປະເຄນແມ່ນບໍ່? ນິມົນສັນເດີ ຂ້ານ້ອຍເດີ. ອັນນີ້ກໍແນວລາວບໍ່ຮູ້ເນາະ. ກິນຍາກແທ້ໆ ພະນີ້ ເພິ່ນວ່າ. ກິນເອງກໍກິນບໍ່ໄດ້ ແຕ່ໃຫ້ໝູ່ຍົກໃຫ້ ເພິ່ນວ່າ. ຮູ້ດີຢ່າງຈະເລີນ ຮູ້ບໍ່ດີກໍເສື່ອມ. ຄັນຊັ້ນ ພະພຸດທະເຈົ້າໄດ້ບອກວ່າ ຜູ້ຮູ້ດີເປັນຜູ້ຈະເລີນ. ຂະໜາດເວົ້າເລື່ອງທານໃນຊ່ວງເບື້ອງຕົ້ນນີ້ນະ ການຕ້ອນຮັບຂັບສູ່ຄູບາອາຈານນີ້ນະ ຄັນເຈົ້າບໍ່ຮູ້ ເຈົ້າຊິເຮັດເປັນແມ່ນບໍ່? ນີ້ຄືພວກເຮົານີ້ ພວກເຮົາຮູ້ແລ້ວ ພວກເຮົາກໍເລີຍ ນີ້ແຫຼະ ນິມົນເດີຂ້ານ້ອຍ ເຂົ້າໄປຕ້ອນຮັບຂັບສູ່ເຊື້ອເຊີນໃຫ້ນັ່ງເທິງອາສະນະ ລ້າງຕີນເຊັດຕີນໃຫ້ ຖວາຍນ້ຳຖວາຍໃນແມ່ນບໍ່? ໄຫວ້ພະ ສັນລະເສີນຄຸນພະລັດຕະນະໄຕ ສະມາທານສິນ ຖວາຍທານ ຟັງພະປະລິດ ຟັງທຳເປັນຕົ້ນ. ຍ້ອນຫຍັງເຮົາຈຶ່ງເຮັດແບບນີ້ໄດ້? ເຮົາຮູ້ດີ. ເມື່ອຮູ້ດີແລ້ວ ພວກເຮົາກໍເຮັດດີ. ເພິ່ນເລີຍບອກວ່າ ຜູ້ຮູ້ດີເປັນຜູ້ຈະເລີນເນາະ, ຜູ້ຮູ້ຊົ່ວເປັນຜູ້ເສື່ອມ. ເກັ່ງຫຼາຍ ອັນກ່ຽວກັບການຂ້າສັດນີ້ຮູ້ໝົດ, ກ່ຽວກັບການລັກຊັບໝູ່ນີ້ຮູ້ໝົດ, ກ່ຽວກັບການປະພຶດຜິດໃນກາມ, ກ່ຽວກັບການເວົ້າຕົວະ, ກ່ຽວກັບການດື່ມນ້ຳເມົາເປັນຕົ້ນ ຮູ້ໝົດນີ້ນະ. ຮູ້ແບບນີ້ນີ້ນະ ຊິເຮັດດີຖືກບໍ່ລະ? ຮູ້ແບບນີ້ ມັນກະເຮັດແນວທີ່ບໍ່ດີຫັ້ນແຫຼະ ມັນບໍ່ຖືກ. ມີອັນພະອົງໜຶ່ງເຄີຍມາບວດນຳກັນ ເພິ່ນລະເຄີຍເປັນບາເທັນເດີ. ອາດຕະມາເອີ້ນຖືກບໍ່? ເອີ້ນຖືກບໍ່? ອັນຜູ້ຊົງເຫຼົ້າຫັ້ນນະ. ເວົ້າພາສາບໍ່ເປັນຄືເຂົາດອກ ແຕ່ເຮົາເວົ້າໄປນີ້ແຫຼະເດີ. ເພິ່ນເຄີຍເປັນບາເທັນເດີເກົ່າເນາະ ເພິ່ນກໍບອກວ່າວິທີຊົງວາຍ ວິທີຊົງເຫຼົ້າ ເພິ່ນເວົ້າມາເໝິດ ເພິ່ນວ່າ ເວລາ ພັນເຕ ເວລາຈະຊິມວາຍນີ້ ພັນເຕຕ້ອງຢ່າກືນເລີຍໄດ໋ ເພິ່ນວ່າ ຕ້ອງອົມເຂົ້າໄປແລ້ວກໍເອົາລີ້ນກົວໄປກົວມາຢູ່ຫັ້ນ ຢ່າຟ້າວກືນເດ້ ເພິ່ນວ່າ. ຮູ້ໝົດນະ ຮູ້ດີພວກນີ້ ຈະເລີນໝົດລະ ເອົາ ເສື່ອມເນາະ ແມ່ນບໍ່? ເພາະຮູ້ຫຍັງ? ຮູ້ບໍ່ດີເດ້. ຮູ້ວິທີການດື່ມ ດື່ມແບບໃດມັນຊິຄັກ ດື່ມແບບໃດມັນຊິເປັນຈິດຈະລັກສະນະຂອງເຂົາຫັ້ນນະ. ສະນັ້ນ ພະພຸດທະເຈົ້າກໍເລີຍບອກວ່າ ທຸວິຊາໂນ ປະລາພະໂວ ຜູ້ຮູ້ຊົ່ວເປັນຜູ້ເສື່ອມນະ. ທຳມະກາໂມ ພະວັງ ໂຫຕິ ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ. ຍິນດີພໍໃຈໃນການຟັງກ່ອນເບື້ອງຕົ້ນ, ຍິນດີພໍໃຈໃນການຟັງທຳ, ຍິນດີພໍໃຈໃນການມະນະສິການທຳ, ຍິນດີພໍໃຈໃນການນຳທຳມະໄປປະພຶດປະຕິບັດ, ຜູ້ນີ້ຈະເລີນ, ຜູ້ນີ້ຈະເລີນ. ຄັນຜູ້ຊັງທຳເປັນຜູ້ເສື່ອມ, ວ່າແຕ່ຄູບາອາຈານຕັ້ງນະໂມຂຶ້ນມາຫາວນອນເອືອບໂລດ. ບໍ່ຄືຈັກໜ້ອຍ ອັນຕອນໄປຟັງໝໍລຳຫັ້ນນະ ແມ່ນບໍ່? ຟັງໝໍລຳນີ້ພ້ອມເຕັ້ນຮອດ 2 ໂມງກາງຄືນກໍສະບາຍ, ແຕ່ພໍເພິ່ນຊິເທດຕັ້ງນະໂມຈົບລົງ ຫາວນອນເງືອບໂລດ, ເຮັດທຳທ່າເບິ່ງໂມງໂລດເດ້, ຢາກໃຫ້ອັນນັກເທດລົງຈາກທຳມາດ. ອັນນີ້ຊັງທຳເສື່ອມເນາະ. ເພາະເຫດໃດ? ເພາະໃຈມັນບໍ່ຍິນດີໃນການຟັງ, ມັນກໍບໍ່ສາມາດຈະເຂົ້າໃຈ, ບໍ່ສາມາດຈະຊົງຈຳ, ບໍ່ສາມາດເອົາພິນິດພິຈາລະນາຮິ່ນຕອງໄດ້ ແລະກໍເອົາໄປປະພຶດປະຕິບັດບໍ່ໄດ້. ພະພຸດທະເຈົ້າໄດ້ບອກວ່າ ຜູ້ຊັງທຳຈະເປັນຜູ້ເສື່ອມ. ອິຕິເຫຕັງ ວິຊານາມະ ປະທະໂມ ໂສ ປະລາພະໂວ. ເທວະດາເອີຍ, ພວກເຮົາຍ່ອມຮູ້ກັນແບບນີ້ວ່າ ນີ້ແຫຼະເປັນຂໍ້ແລກເລີຍຂອງຄວາມເສື່ອມ. ບໍ່ຕ້ອງເວົ້າໄປຫຼາຍດອກ ເພິ່ນວ່າ ເອົາຂໍ້ແລກກ່ອນເລີຍນີ້ນະ. ຮູ້ດີຈະເລີນ, ຮູ້ຊົ່ວເສື່ອມ. ຍິນດີໃນທຳຈະເລີນ, ຊັງທຳເສື່ອມ. ເຮົາກໍມາເບິ່ງບາດນີ້ ພວກເຮົາເປັນປະເພດໄດ້ຄວາມເສື່ອມ ຫຼື ໄດ້ຄວາມຈະເລີນ? ສ່ວນຫຼາຍແລ້ວພວກເຮົາກໍຊັງເນາະ. ໝູ່ຊວນໄປຟັງທຳ ປານດຶງຂາເຕົ່າ. ຖືກບໍ່ ເວົ້າວ່າດຶງຂາເຕົ່ານີ້? ຮອດຂະໜາດເລີຍ. ໝູ່ພາໄປເຮັດຄຸນງາມຄວາມດີ, ໄປງານລ້ຽງເດີ ສ່ຽວເດີ. ຢູ່ໃສ? ເພິ່ນວ່າ. ອັນໄປຟັງທຳເດີ. ໂອ້ ບໍ່ຄັນຖາມດອກວ່າຢູ່ໃສ, ບໍ່ຄັນ ໂອ້ ເບິ່ງກ່ອນ ຄືວ່າຄາວຽກບໍ່ ຄືວ່າ ບໍ່ຄັນມີກໍຊິຫາວຽກລະ ອັນຊວນໄປຟັງທຳນີ້ນະ. ເປັນແບບນັ້ນບໍ່? ເປັນແບບນັ້ນບໍ່ ແມ່ອອກແອນນີ້? ມື້ຮຽນລະມື້ອັນມີວຽກ ມື້ຮຽນທຳມະ ອັນມື້ບໍ່ຮຽນ ມື້ບໍ່ມີການຟັງທຳ ວ່າງຂະໜາດເລີຍ. ຫຼາຍໆຄົນເປັນແບບນີ້. ແມ່ອອກຈິນດາລາກໍຊິເປັນເບິ່ງຊົງນີ້ ແມ່ນບໍ່ ແມ່ອອກຈິນດາລາ? ຫຼາຍໆຄົນມັນເປັນແບບນີ້ເດ້ ມັນເປັນແບບນີ້. ມື້ໃດທີ່ຈະຈະເລີນກຸສົນກໍເປັນມື້ຄາວຽກ. ແບບນີ້ກໍບໍ່ໄດ້ຟັງທຳເນາະ, ບໍ່ໄດ້ຟັງທຳ, ບໍ່ໄດ້ຊົງຈຳທຳ, ບໍ່ໄດ້ມະນະສິການໃນທຳ, ມັນກໍເອົາໄປປະພຶດປະຕິບັດບໍ່ໄດ້, ມັນກໍເສື່ອມນະ. ຈັ່ງຊັ້ນມື້ນີ້ນີ້ນະ ແມ່ອອກໜິງ ພໍ່ອອກສິນເພິ່ນເໝືອນກັບເປີດຕະຫຼາດບຸນເນາະ, ເປີດຕະຫຼາດບຸນ ເປີດຕະຫຼາດທຳ. ອາດຕະມາໃຊ້ຄຳວ່າເປີດຕະຫຼາດນັດບຸນ. ເປັນຫຍັງບອກວ່າເປີດຕະຫຼາດນັດບຸນ? ຜູ້ໃດກໍສາມາດມາເອົາໄດ້ມື້ນີ້ ບໍ່ຈຳກັດເນາະ, ວ່າແຕ່ຜູ້ໃດຮັບຮູ້ຢາກໄດ້ບຸນນຳເພິ່ນ ມາເອົາໄດ້ເລີຍ, ມາເອົາບຸນນຳເພິ່ນ, ມາຈະເລີນກຸສົນ, ມາຟັງທຳນຳເພິ່ນ. ຜູ້ໃດມີກະຕ່າໃຫຍ່, ຜູ້ໃດມີຊັບຫຼາຍກະເອົາປະໂຫຍດຈາກຕະຫຼາດນັດບຸນຂອງພໍ່ອອກສິນ ແມ່ອອກໜິງໄປໄດ້ຫຼາຍມື້ນີ້. ຜູ້ໃດກະຕ່ານ້ອຍ, ຄັນມີກະຕ່ານ້ອຍກະມີກະບະລົດໃຫຍ່ກະໄຄເນາະ, ຂົນກັບເລີຍບຸນມື້ນີ້, ຂົນກັບ. ແຕ່ມັນຢູ່ທີ່ສັດທາເດ້, ສັດທານີ້ເໝືອນກັບຊັບເດ້. ຄັນຜູ້ໃດສັດທານ້ອຍ ເອົາລົດຄັນໃຫຍ່ມາກໍໄດ້ຂອງເມືອໜ້ອຍມື້ນີ້, ໄດ້ບຸນເມືອໜ້ອຍ. ຄັນຜູ້ໃດສັດທາຫຼາຍ, ໂອ້ ຈະໄດ້ບຸນກັບໄປຫຼາຍ. ສັດທາຈຶ່ງເໝືອນກັບຊັບ. ບຸນກຸສົນທັງຫຼາຍທີ່ເຈົ້າພາບເຈົ້າສັດທາເພິ່ນເປີດໃຫ້ຮ່ວມກັນເຮັດມື້ນີ້ນີ້ນະ, ເປັນເໝືອນກັບເພິ່ນເປີດຕະຫຼາດ. ແລ້ວແຕ່ຜູ້ໃດຈະມີສັດທາມາຫຼາຍຫຼືໜ້ອຍ. ແຕ່ກໍຄົງຈະບໍ່ໜ້ອຍດອກ ແຕ່ລະຄົນເບິ່ງແລ້ວ ມີແຕ່ຜູ້ທີ່ຍິນດີພໍໃຈໃນການຟັງທຳໝົດ ແຕ່ລະຄົນທີ່ມານີ້. ກໍຈະນຳທຳມະສັ້ນໆຈັກຂໍ້ໜຶ່ງມາເວົ້າສູ່ຟັງມື້ນີ້ ນຳທຳມະສັ້ນໆຈັກຂໍ້ໜຶ່ງ. ພະພຸດທະເຈົ້າເພິ່ນໄດ້ຕັດເລື່ອງຂອງກຳລັງເອົາໄວ້. ກຳລັງຄືຫຍັງ? ກຳລັງ ກຳລັງຄືຄວາມບໍ່ຫວັ່ນໄຫວ. ທີ່ເຮົາບອກວ່າມີກຳລັງຫຼາຍ ມີກຳລັງຫຼາຍຫັ້ນນະ ກໍຄືມີຄວາມໝັ້ນຄົງ ມີຄວາມບໍ່ຫວັ່ນໄຫວ ເອີ້ນວ່າມີກຳລັງຫຼາຍ. ຜູ້ໃດມີກຳລັງຫຼາຍ ຫວາດຫວັ່ນຕໍ່ຂ້າເສິກບໍ່? ບໍ່ຫວາດຫວັ່ນ. ແຕ່ກຳລັງນີ້ມັນມີສອງດ້ານເດ້ເນາະ. ກຳລັງດີກໍມີ ກຳລັງບໍ່ດີກໍມີເດ້. ມີສອງດ້ານກຳລັງນີ້. ຄົນຈະເຮັດຊົ່ວກໍບໍ່ຫວັ່ນໄຫວຕໍ່ຄວາມດີຄືກັນ ຖືກບໍ່? ຄັນຂ້ອຍຊິເຮັດຊົ່ວ ຂ້ອຍກໍບໍ່ຫວັ່ນໄຫວຄືກັນ. ບາງຄົນຈະເຮັດຄຸນງາມຄວາມດີກໍບໍ່ຫວັ່ນໄຫວຕໍ່ຄວາມຊົ່ວຄືກັນນະ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ກຳລັງມີຢູ່ແປດປະການນີ້. ແປດປະການມີຫຍັງແດ່? ໜຶ່ງ ເດັກນ້ອຍມີການຮ້ອງໄຫ້ເປັນກຳລັງ. ເກັ່ງສ່ຳໃດກໍຕາມ ໄປເຈີເດັກນ້ອຍໄຫ້ໃສ່ນີ້ຍອມໂລດ. ໂດຍສະເພາະໄຫ້ຢູ່ໄອເຕັກເນາະ ໄຫ້ຢູ່ຊັອບປິງ ຢູ່ອັນຊຸບເປີມາເກັດ ອາຍໝູ່ເນາະ ຕ້ອງຍອມມັນໝົດແມ່ນບໍ່? ມີເທົ່າໃດກໍຕ້ອງຈົກອອກຈາກຖົງນີ້ນະ. ເພິ່ນໄດ້ບອກວ່າເດັກນ້ອຍມີການຮ້ອງໄຫ້ເປັນກຳລັງ. ຄັນເດັກນ້ອຍຫຍາບຄາຍ ເດັກນ້ອຍມັກຮ້າຍມັກດ່າ ເຮົາຢ້ານເຂົາເຈົ້າບໍ່? ບໍ່ຢ້ານເນາະ. ແຕ່ຄັນເດັກນ້ອຍມັກໄຫ້ເປັນແນວໃດ? ໂອ້ຍ ໃຈອ່ອນໂລດ. ບໍ່ເຊື່ອລອງເບິ່ງເດີ ພາລູກໄປໄອເຕັກ. ອັນຕອນມັນບໍ່ໄຫ້ນີ້ ຮ້າຍມັນຈັ່ງໃດກໍໄດ້, ຕອນມັນໄຫ້ຂຶ້ນມາໄດ້ເອົາໃຫ້ມັນໝົດ ໄດ້ເອົາໃຫ້ມັນໝົດ. ສະນັ້ນຜູ້ໃດມີການຮ້ອງໄຫ້ດຸໆ ຜູ້ນັ້ນກໍມີກຳລັງຂອງເດັກນ້ອຍ ເພາະເດັກນ້ອຍມີການຮ້ອງໄຫ້ເປັນກຳລັງເນາະ. ສອງ ຜູ້ຍິງມີຄວາມໂກດເປັນກຳລັງ. ຜູ້ໃດມີຄວາມມັກໂກດ ຜູ້ນັ້ນກໍມີກຳລັງຂອງຜູ້ຍິງ. ແມ່ອອກມີມີນີ້ມີບໍ່ກຳລັງຕົວນີ້? ພະພຸດທະເຈົ້າບອກຜູ້ຍິງມີຄວາມໂກດເປັນກຳລັງ. ໂອ້ ອາດຕະມາວ່າທັງຍິງທັງຊາຍນັ້ນແຫຼະ ແຕ່ວ່າຜູ້ຍິງໂກດຈະຕ່າງຈາກຜູ້ຊາຍ. ພະພຸດທະເຈົ້າໄດ້ບອກວ່າ ຜູ້ຍິງມີຄວາມໂກດເປັນກຳລັງ ຢ່າໃຫ້ເຂົາໂກດໄດ້. ເຂົາເຮັດໄດ້ທຸກຢ່າງເດ້ ຜູ້ຍິງນີ້ນະ ແມ່ນບໍ່ ແມ່ອອກນິງ? ເປັນໄປນັ້ນແທ້ບໍ່? ອັນນີ້ພະພຸດທະເຈົ້າເວົ້າເດີ ອັນນີ້ເວົ້າຕາມພະພຸດທະເຈົ້າເດີ. ອາດຕະມາວ່າພໍ່ອອກສິນ ພໍ່ອອກຕັ້ງກໍຊິຮູ້ແລ້ວແຫຼະ ລິດຂອງກຳລັງຜູ້ຍິງ. ຜູ້ຍິງຈຶ່ງມີຄວາມໂກດເປັນກຳລັງ ໂກດແລະສາມາດເຮັດໄດ້ທຸກຢ່າງ. ບາງເທື່ອຜູ້ຊາຍໂກດຜູ້ຍິງນີ້ກໍຍັງ ໂອ້ຍ ເຂົາມີກຳລັງໜ້ອຍກວ່າເຮົາ ໄປໂກດເຂົາຫຼາຍກໍບໍ່ດີດອກ ເຮົາຍັງ ເນາະ ຍັງພໍຢັບຢັ້ງຊັ່ງໃຈໄດ້. ຜູ້ຍິງນີ້ ບ້າ ເຂົາບາຍເຕັມທີ່ເລີຍເດ້ ລະວັງເດ້ ພວກຕີນເດີ ລະວັງເຂົາມີກຳລັງຫຼາຍ. ຜູ້ຍິງຈຶ່ງມີຄວາມໂກດເປັນກຳລັງເນາະ. ຄັນຜູ້ໃດມັກໂກດ ຜູ້ນັ້ນກໍຄືມີກຳລັງຂອງຜູ້ຍິງນະ. ໂຈນມີສາດຕາອາວຸດເປັນກຳລັງ. ໂຈນນີ້ນະ ຄັນມີສາດຕາອາວຸດແລ້ວບໍ່ຢ້ານໃຜ. ເຫັນບໍ່? ໂຈນແຖວຕາລີບົງຕາລີບັນ ບໍ່ຢ້ານດອກ. ຂ້ອຍໄປຈັບຄົນມາ ເອີ້ນເອົາຄ່າໄຖ່ ຮຽກຄ່າໄຖ່ ປະກາດລົງໃນໂຊຊຽວພຸ້ນແມ່ນບໍ່? ເຂົາຊິຢ້ານຫຍັງແມ່ນບໍ່? ຈັບຄົນຂອງລັດຖະບານ ຂອງຫຍັງ ເຂົາມາຂ້າຖິ້ມ ເຂົາກໍບໍ່ຢ້ານຫຍັງ. ຍ້ອນຫຍັງ? ເຂົາມີສາດຕາອາວຸດ ເຂົາເລີຍບໍ່ຢ້ານໃຜ. ໂຈນຈຶ່ງມີສາດຕາອາວຸດເປັນກຳລັງຂອງເຂົາ ເຂົາບໍ່ຫວັ່ນໄຫວ ຫາກເຂົາມີສາດຕາອາວຸດ. ຄັນບໍ່ມີສາດຕາອາວຸດເດ້ ບໍ່ມີກຳລັງ. ໃຊ່ ຜູ້ໃດກໍຕາມອ້າງປືນພ້າໜ້າໄມ້ ພວກນັ້ນກະໂຈນ ມີກຳລັງຂອງໂຈນ ອ້າງປືນພ້າໜ້າໄມ້ນີ້ນະ. ພະລາຊາມີອິດສະລິຍະຍົດເປັນກຳລັງ. ພະລາຊາມີຄວາມເປັນໃຫຍ່ເປັນກຳລັງ. ຖ້າຫາກວ່າພະລາຊາແຕ່ບໍ່ເປັນໃຫຍ່ເລີຍ ຕ້ອງຢູ່ໃຕ້ອຳນາດຂອງຄົນອື່ນ ມີກຳລັງບໍ່ພະລາຊາແບບນີ້? ບໍ່ມີ. ຢ່າງເຊັ່ນບາງປະເທດເນາະ ເອົາລະ ເຂົາອາດຈະຍັງບໍ່ລົບລ້າງການປົກຄອງແບບກະສັດ ເຂົາກໍຍັງໃຫ້ມີກະສັດຢູ່ ແຕ່ວ່າຜູ້ເປັນໃຫຍ່ແທ້ໆແມ່ນໃຜ? ລັດຖະມົນຕີບໍເນາະ ປະທານປະເທດບໍ ຈັ່ງຊີ້ເປັນຕົ້ນນີ້ນະ ນາຍົກຂອງເຂົາເຈົ້າຫັ້ນນະ ແບບນີ້ ພຸ້ນລະອຳນາດຢູ່ພຸ້ນ. ແຕ່ເຂົາມີໄວ້ຊື່ໆ ບໍ່ລົບລ້າງຊື່ໆ ມີກຳລັງບໍ່? ສັ່ງອີ່ຫຍັງກໍສັ່ງບໍ່ໄດ້ ຢາກເຮັດຫຍັງກໍເຮັດບໍ່ໄດ້ ຈຶ່ງບໍ່ມີກຳລັງ. ສະນັ້ນພະລາຊາຈຶ່ງມີຄວາມເປັນໃຫຍ່ເປັນກຳລັງ ສັ່ງອີ່ຫຍັງໄດ້ ສັ່ງຢາກໃຫ້ເຮັດຫຍັງເຮັດໄດ້ໝົດ ອັນນີ້ຈຶ່ງເອີ້ນວ່າມີກຳລັງ. ຄັນຜູ້ໃດອອກຄຳສັ່ງຢ່າງດຽວ ມີກຳລັງຂອງພະລາຊາ ມີຄວາມເປັນໃຫຍ່ເປັນກຳລັງເນາະ. ບໍ່ແມ່ນພະລາຊາ ແຕ່ເໝືອນພະລາຊາຜູ້ນີ້ ຄັນມີຄວາມເປັນໃຫຍ່ນີ້ນະ ເປັນແບບນີ້. ຄົນພານບາດນີ້ ຄົນພານມີການເພັ່ງໂທດຜູ້ອື່ນເປັນກຳລັງ. ຫາກວ່າເປັນຄົນພານນີ້ ບໍ່ຄ່ອຍເພັ່ງໂທດຕົວເອງເພິ່ນນີ້ ເພັ່ງໂທດແຕ່ຜູ້ອື່ນ ຜູ້ອື່ນນີ້ບໍ່ດີ. ບໍ່ແມ່ນທາງຫຼັງກໍແມ່ນບໍ່ ອັນເພັ່ງໂທດຜູ້ອື່ນນີ້ ຜູ້ຢູ່ທາງຫຼັງຫັ້ນນະ ຈອບເບິ່ງແຕ່ໝູ່ອັນນີ້ກໍໄດ້ ຜູ້ນັ້ນກໍມັກເວົ້າບໍ່ດີ ມັກນິນທາໝູ່ ໄອ້ຕົວເອງກຳລັງເອົາໝູ່ມານິນທາໃຫ້ໝູ່ຟັງ ຍັງບໍ່ຮູ້ໂຕຢູ່ນີ້. ອາຈານເພິ່ນບາງຄົນ ຜູ້ນັ້ນນະ ໂອ້ຍ ຈະແມ່ນຈົ່ມໝູ່ເກັ່ງ ເພິ່ນວ່າ ບໍ່ຮູ້ຊະວ່າເພິ່ນກຳລັງມາຈົ່ມຜູ້ອື່ນໃຫ້ອາຈານຟັງຕອນນີ້ ລືມໄປ ລືມໂຕ. ແລ້ວທ່ານຄົນພານຈຶ່ງເພັ່ງໂທດຜູ້ອື່ນເປັນກຳລັງ. ຜູ້ນັ້ນກໍມັກຂ້າ ຜູ້ນັ້ນມັກລັກຂະໂມຍ ຜູ້ນີ້ມັກບໍ່ດີແນວນີ້ແນວນັ້ນ ເພິ່ນມັກຈົ່ມຂວັນຜູ້ອື່ນ. ຄັນແບບນີ້ກໍແມ່ນມີກຳລັງຂອງຄົນພານ ເຫັນແຕ່ໂທດຄົນອື່ນ. ໂທດຂອງຄົນອື່ນນີ້ສ່ຳເສັ້ນຜົມກໍເຫັນ ໂທດຂອງຕົວເອງສ່ຳພູເຂົາກໍຫຼຽວບໍ່ເຫັນ. ຄົນພານນີ້ໄດ໋ ພະພຸດທະເຈົ້າກໍເລີຍເວົ້າຄາຖາໜຶ່ງເອົາໄວ້ ໂຍ ພາໂລ ມັນຍະຕີ ພາລະຍັງ ປັນດິໂຕ ວາປິ ເຕນະ ໂສ ພາໂລ ຈະ ປັນດິຕະມານີ ສະເວ ພາໂລຕິ ວຸດຈະຕິ. ບຸກຄົນໃດເປັນຄົນພານຜູ້ໂງ່ເຂລົາ ແຕ່ສຳຄັນວ່າຕົນເອງເປັນຄົນພານແທ້, ບຸກຄົນນັ້ນຍັງເປັນບັນດິດໄດ້ ເພາະຄວາມຮູ້ໂຕນັ້ນ. ແຕ່ບຸກຄົນໃດຕົນເອງເປັນຄົນພານຜູ້ໂງ່ເຂລົາ ກັບສຳຄັນຕົນວ່າເປັນບັນດິດ. ພະອະລິຍະເຈົ້າທັງຫຼາຍ, ນັກປາດບັນດິດທັງຫຼາຍ ກໍເອີ້ນບຸກຄົນນັ້ນວ່າເປັນຄົນພານຢູ່ນັ້ນແຫຼະ. ເຈົ້າຈະບອກວ່າຕົວເອງເປັນບັນດິດປານໃດກໍຕາມເນາະ, ແຕ່ເຈົ້ານີ້ນະ ກໍຖືກເອີ້ນວ່າເປັນຄົນພານ ເພາະວ່າເຈົ້າຍັງມີອັດທະຍາໄສຂອງພານຢູ່ແບບນັ້ນ. ຕ່າງກັນບໍ່? ຄັນຕົວເອງເປັນພານແທ້ ແຕ່ເພັ່ງໂທດຕົວເອງ, ມາເບິ່ງຕົວເອງ ໂອ້ຍ ຂ້ອຍນີ້ມັກຂີ້ນ້ອຍໃຈເດ້, ຂ້ອຍມັກໂກດເດ້, ຂ້ອຍມັກເອົາປຽບເອົາລັດຄົນອື່ນເດ້, ຂ້ອຍມັກເວົ້າບໍ່ດີເດ້, ຂ້ອຍມັກຄິດບໍ່ດີເດ້, ມາເພັ່ງໂທດຕົວເອງແບບນີ້ ຈັ່ງເອີ້ນວ່າບັນດິດໄດ໋. ຄັນຄົນພານນີ້ບໍ່ໄດ້ເນາະ. ພະພຸດທະເຈົ້າໄດ້ບອກວ່າ ການເພັ່ງໂທດຄົນອື່ນເປັນກຳລັງຂອງຄົນພານ. ມີບໍ່ພວກເຮົານີ້? ຜູ້ນີ້ກໍບໍ່ດີ, ຜູ້ນັ້ນກໍບໍ່ດີ. ມີ ແລະ ມີຕະຫຼອດພ້ອມ ແມ່ນບໍ່? ຖືກບໍ່ນີ້? ຖືກ. ກຳລັງຂອງບັນດິດເດລະ? ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ບັນດິດມີການບໍ່ເພັ່ງໂທດຜູ້ອື່ນເປັນກຳລັງ. ຄັນຜູ້ໃດບໍ່ຄ່ອຍໄປເພັ່ງໂທດຜູ້ອື່ນ, ຄັນບໍ່ເພັ່ງໂທດຜູ້ອື່ນ ເພັ່ງໂທດໃຜລະ? ກໍເພັ່ງໂທດຕົວເອງເນາະ. ໂອ້ ຂ້ອຍເວົ້າບໍ່ດີ, ຂ້ອຍມັກເວົ້າຕົວະ, ຂ້ອຍຕ້ອງແກ້ໄຂ, ຂ້ອຍມັກສໍ່ສຽດຄົນອື່ນ, ຂ້ອຍຕ້ອງແກ້ໄຂ, ຂ້ອຍມັກເວົ້າຈາຫຍາບຄາຍ, ຂ້ອຍຕ້ອງແກ້ໄຂ, ຂ້ອຍມັກເວົ້າເລື່ອງລາວເພີ້ເຈີ້ເຫຼວໄຫຼ, ຂ້ອຍຕ້ອງແກ້ໄຂ, ໃຈຂ້ອຍມັກຂີ້ໂລບ, ຂ້ອຍຕ້ອງແກ້ໄຂ, ໃຈຂ້ອຍມັກໂກດເຄືອງ, ມັກພະຍາບາດ, ມັກຮ້າຍ, ຜູກໂກດ, ຂ້ອຍຕ້ອງແກ້ໄຂ, ຈັ່ງຊີ້ເປັນຕົ້ນ. ແບບນີ້ເອີ້ນວ່າກຳລັງຂອງບັນດິດ. ກຳລັງຂອງບັນດິດ. ພະພຸດທະເຈົ້າເພິ່ນໄດ້ສະແດງພະສູດສູດໜຶ່ງເອົາໄວ້. ພະອົງບອກວ່າ ພິກຂຸທັງຫຼາຍ, ຖ້າຫາກວ່າທ່ານທັງຫຼາຍນີ້ນະ ບໍ່ເປັນຜູ້ສະຫຼາດໃນວາລະຈິດຂອງຄົນອື່ນ, ທ່ານທັງຫຼາຍກໍຈົ່ງເປັນຜູ້ສະຫຼາດໃນວາລະຈິດຂອງຕົນເຖີດ. ພວກເຈົ້າບໍ່ຈຳເປັນດອກທີ່ຕ້ອງໄປສະຫຼາດໃນວາລະຈິດຂອງຄົນອື່ນຫັ້ນນະ. ບໍ່ຈຳເປັນຕ້ອງໄປຮູ້ວ່າຜູ້ນີ້ຄິດບໍ່ດີແບບນີ້, ຜູ້ນັ້ນຄິດບໍ່ດີແບບນັ້ນ, ຜູ້ນັ້ນເປັນແບບນີ້, ຜູ້ນີ້ເປັນແບບນັ້ນເດ້, ຜູ້ນັ້ນກຳລັງຄິດບໍ່ດີເລີຍເດ້ຫັ້ນນະ, ຜູ້ນີ້ກຳລັງຄິດບໍ່ດີເລີຍເດ້ຫັ້ນນະ, ຜູ້ນັ້ນກຳລັງຄິດດີ, ຜູ້ນັ້ນກຳລັງ ຄິດບໍ່ດີຢູ່ ບໍ່ຈຳເປັນຕ້ອງໄປສະຫຼາດແບບນັ້ນກໍໄດ້ ເພິ່ນວ່າ. ເຈົ້າບໍ່ສະຫຼາດໃນວາລະຈິດຂອງຄົນອື່ນ ກໍຈົ່ງເປັນຜູ້ສະຫຼາດໃນວາລະຈິດຂອງຕົນເອງເຖີດ. ພິກຂຸທັງຫຼາຍ, ຜູ້ສະຫຼາດໃນວາລະຈິດຂອງຕົນເປັນຈັ່ງໃດ? ປຽບເໝືອນບຸກຄົນບາງຄົນໃນໂລກນີ້ ເປັນຊາຍໜຸ່ມຍິງສາວ ມັກປະດັບຕົບແຕ່ງຮ່າງກາຍ ມັກບໍ່ນີ້ສຸມິດຕາ? ໜ້າຂາວເປິ້ນໆຢູ່ແຕ່ລະມື້ນີ້ແມ່ນບໍ່? ມັກບໍ່? ມັກຕົບແຕ່ງຮ່າງກາຍ. ເຂົາຍ່ອມສ່ອງເບິ່ງເງົາໜ້າໃນກະຈົກ ຫຼື ໃນພາຊະນະນ້ຳ. ຫາກເຂົາໄດ້ເຫັນວ່າໜ້າຕາຂອງເຂົານີ້ຜ່ອງໃສ ສະອາດ ບໍ່ມີເຄື່ອງຂຸ່ນມົວ, ເຂົາຍ່ອມປາບປື້ມຍິນດີໃຈແບບນີ້ວ່າ ໂອໜໍ ເປັນລາບຂອງເຮົາແລ້ວເນາະ, ເປັນລາບຂອງເຮົາແລ້ວ, ເຮົາໄດ້ດີແລ້ວ ທີ່ໜ້າຕາຂອງເຮົາ, ຜິວພັນຂອງເຮົາຜ່ອງໃສງົດງາມ, ບໍ່ມີມົນທິນເນາະ. ເຂົາຍ່ອມປາບປື້ມໃຈແບບນີ້ ເພິ່ນວ່າ. ຖ້າຫາກວ່າເຂົາເຫັນສິ່ງທີ່ຍັງເປັນປະຕິກູນ ຍັງເສົ້າໝອງຢູ່ ເຂົາກໍຕ້ອງກຳຈັດແມ່ນບໍ່? ຍ່ອມກຳຈັດປັດເປົ່າສິ່ງທີ່ເປັນປະຕິກູນນັ້ນອອກ. ສັນໃດກໍສັນນັ້ນ ເພິ່ນວ່າ. ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ຫຼື ອະລິຍະສາວົກໃນທຳວິໄນນີ້ ຍ່ອມມາພິຈາລະນາເບິ່ງຕົນເອງວ່າ ເຮົາໃນປັດຈຸບັນນີ້ ມີອະວິດຊາເພັ່ງເລັງຢາກໄດ້ຂອງຄົນອື່ນຢູ່ໂດຍສ່ວນຫຼາຍຫຼືບໍ່ເນາະ ຫຼືວ່າບໍ່ມີ? ເຮົານີ້ເປັນຜູ້ມີພະຍາບາດ, ມີຄວາມໂກດເຄືອງພະຍາບາດມາດຮ້າຍຄົນອື່ນຢູ່ໂດຍສ່ວນຫຼາຍຫຼືບໍ່ ຫຼືວ່າບໍ່ພະຍາບາດຢູ່ໂດຍສ່ວນຫຼາຍ? ເຮົາເປັນຜູ້ມີໃຈຫົດຫູ່ ທໍ້ຖອຍ ງ່ວງເຫງົາເຊື່ອງຊຶມຢູ່ໂດຍສ່ວນຫຼາຍ ຫຼືວ່າເປັນຜູ້ທີ່ບໍ່ຫົດຫູ່ທໍ້ຖອຍຢູ່ໂດຍສ່ວນຫຼາຍ? ເຮົາເປັນຜູ້ທີ່ຟຸ້ງຊ່ານລຳຄານກະສັບກະສ່າຍຢູ່ ເປັນຜູ້ຟຸ້ງຊ່ານລຳຄານຢູ່ໂດຍສ່ວນຫຼາຍ ຫຼືວ່າບໍ່ຟຸ້ງຊ່ານລຳຄານຢູ່ໂດຍສ່ວນຫຼາຍ? ເຮົາເປັນຜູ້ມັກລັງເລສົງໄສຢູ່ໂດຍສ່ວນຫຼາຍ ຫຼືບໍ່ລັງເລສົງໄສຢູ່ໂດຍສ່ວນຫຼາຍ? ເຮົາເປັນຜູ້ມັກໂກດຢູ່ໂດຍສ່ວນຫຼາຍບໍ່ ຫຼືບໍ່ແມ່ນ? ເປັນແບບນັ້ນບໍ່? ເຮົາມີຄວາມກະສັບກະສ່າຍຢູ່ໂດຍສ່ວນຫຼາຍບໍ່? ເປັນຜູ້ທີ່ມີຄວາມກຽດຄ້ານບໍ່ ຢູ່ໂດຍສ່ວນຫຼາຍບໍ່? ຫຼືວ່າເປັນຜູ້ມີຈິດບໍ່ຕັ້ງໝັ້ນຢູ່ໂດຍສ່ວນຫຼາຍບໍ່ ຫຼືເປັນຜູ້ມີຈິດຕັ້ງໝັ້ນຢູ່ໂດຍສ່ວນຫຼາຍ? ພິກຂຸທັງຫຼາຍ, ຫາກເຂົາພິຈາລະນາຢູ່ແບບນີ້, ເຂົາໄດ້ເຫັນວ່າ ໂອ້ ເຮົາເປັນຜູ້ມີອະວິດຊາເດ້ນີ້, ເຮົາມັກໂລບຢາກໄດ້ຂອງຄົນອື່ນມາເປັນຂອງຕົນເດ້ນີ້, ເຮົາມີພະຍາບາດປອງຮ້າຍຄົນອື່ນຢູ່ເດ້ນີ້, ຈິດໃຈຂອງເຮົາຫົດຫູ່ທໍ້ຖອຍຢູ່ເດ້, ຄວາມລັງເລສົງໄສມີຢູ່ເດ້ນີ້, ຫຼືວ່າຄວາມຟຸ້ງຊ່ານລຳຄານເປັນຕົ້ນມີຢູ່, ຄວາມໂກດ, ຄວາມກະສັບກະສ່າຍ, ຄວາມຫົດຫູ່ທໍ້ຖອຍຕ່າງໆເນາະ, ເປັນຜູ້ທີ່ມີຈິດບໍ່ຕັ້ງໝັ້ນ, ມີຄວາມກຽດຄ້ານຢູ່ໂດຍສ່ວນຫຼາຍ. ເຂົາຍ່ອມມີສັນທະ ປາລົບຄວາມພຽນບາກບັ່ນພະຍາຍາມ ເພື່ອກຳຈັດສິ່ງເຫຼົ່ານັ້ນເສຍ. ນີ້ແຫຼະ ເໝືອນກັບຫຍັງລະ ເພິ່ນວ່າ? ເໝືອນກັບບຸກຄົນທີ່ໄຟໄໝ້ຢູ່ເທິງຟ້າ ຫຼື ໄຟໄໝ້ຢູ່ເທິງສີສະ. ເຂົາຍ່ອມພໍໃຈບາກບັ່ນພະຍາຍາມປາລົບຄວາມພຽນເພື່ອດັບໄຟທີ່ໄໝ້ຢູ່ເທິງສີສະນັ້ນສັນໃດ. ບຸກຄົນຜູ້ພິຈາລະນາເຫັນແລ້ວວ່າ ໂອ້ ກິເລດມີຄວາມຢາກໄດ້ຂອງຄົນອື່ນ, ມີຄວາມພະຍາບາດມາດຮ້າຍເປັນຕົ້ນ ເກີດຂຶ້ນຢູ່ໂດຍສ່ວນຫຼາຍໃນໃຈຂອງຕົວເອງ, ເຮົາກໍຕ້ອງຟ້າວກຳຈັດມັນໃຫ້ໄວສັນນັ້ນຄືກັນ. ນີ້ເອີ້ນວ່າສະຫຼາດໃນວາລະຈິດຂອງຕົວເອງ. ເຮົາລະ ສ່ວນຫຼາຍລະບໍ່ເປັນແບບນັ້ນເນາະ, ແມ່ນບໍ່? ເປັນແບບໃດພວກເຮົາບອກໂຈ? ຜູ້ນັ້ນມັກໂລບ, ຜູ້ນັ້ນຂີ້ໂກດ, ຜູ້ນັ້ນພະຍາບາດມາດຮ້າຍໝູ່, ເບິ່ງແມ້ ຜູ້ນັ້ນລະບໍ່ເຮັດອີ່ຫຍັງ ຂີ້ຄ້ານມັກງ່າຍ, ຜູ້ນັ້ນເບິ່ງແມ້ ມີແຕ່ໃຈຟຸ້ງຊ່ານລຳຄານ. ເຮົາລະມັກຈະເປັນແບບນີ້ ແມ່ນບໍ່? ຜູ້ນັ້ນບໍ່ມີສັດທາຄືເຮົາ, ຜູ້ ຜູ້ນັ້ນບໍ່ມີສິນ ຜູ້ນັ້ນບໍ່ມີຈາຄະ ຜູ້ນັ້ນບໍ່ມີສຸດຕະ ບໍ່ມີປັນຍາ. ເຮົາລະໄປເພັ່ງເບິ່ງພິຈາລະນາແຕ່ຄົນອື່ນ ກໍເລີຍເປັນເຫດໃຫ້ຕົວເອງບໍ່ເຫັນຕົວເອງ. ເມື່ອບໍ່ເຫັນຕົນເອງ ແກ້ໄຂຕົວເອງບໍ່ໄດ້. ພະພຸດທະເຈົ້າກໍເລີຍເຕືອນ ພວກເຈົ້າບໍ່ສະຫຼາດໃນວາລະຈິດຂອງຄົນອື່ນ ກະໃຫ້ສະຫຼາດໃນວາລະຈິດຂອງຕົນເອງນີ້ແຫຼະ. ບໍ່ຈຳເປັນຕ້ອງໄປສະຫຼາດດອກໃນວາລະຈິດຂອງເຂົາຫັ້ນນະ. ນີ້ໃຫ້ສະຫຼາດໃນວາລະຈິດຂອງຕົວເອງນີ້. ພິຈາລະນາເບິ່ງຈິດໃຈຂອງຕົວເອງນີ້ນະ. ໂລບ ໂກດ ຫຼົງ ເກີດຂຶ້ນດຸສ່ຳໃດ? ຄັນມັນເກີດຂຶ້ນຢູ່ດຸໆ ມັນເກີດຂຶ້ນຫຼາຍ ກະຕ້ອງປາລົບຄວາມພຽນບາກບັ່ນກຳຈັດມັນ ເໝືອນກັບຄົນຟ້າວດັບໄຟທີ່ໄໝ້ຢູ່ເທິງຜ້າ ຫຼືຢູ່ເທິງຫົວຂອງຕົນເອງ. ຄັນສົມມຸດວ່າໄຟໄໝ້ຢູ່ຜ້າເຮົາ ຫຼືຢູ່ຫົວເຮົານີ້ ເຮົາຊິເຮັດຫຍັງກ່ອນ? ສຸມິດຕາ ຟ້າວໄປກິນຊານົມເຢັນຢູ່ອາເມຊອນ ຫຼືວ່າເຂົ້າພັກຊັນກ່ອນ ຊອບປິ້ງມໍບ່ອນໃດບ່ອນໜຶ່ງກ່ອນ ຫຼືວ່າຈັ່ງໃດ? ຫຼືວ່າຕ້ອງຟ້າວກຳຈັດມັນ ໄຟທີ່ໄໝ້ຢູ່ນີ້ ຕ້ອງຟ້າວກຳຈັດໄຟກ່ອນແມ່ນບໍ່? ຄືກັນເລີຍ ຄວາມໂລບໂມໂທສັນເກີດຂຶ້ນໃນໃຈກໍຕ້ອງຟ້າວດັບມັນກ່ອນ. ອັນນີ້ເອີ້ນວ່າຜູ້ສະຫຼາດ. ຄັນຄົນໂງ່ເຂົາເດລະ ມັນເປັນຢ່າມັນ ກໍປ່ອຍມັນໄປແບບນີ້ແຫຼະ. ອັນນີ້ເອີ້ນວ່າຄົນໂງ່ເຂົາ. ແມ່ອອກໜິງເພິ່ນວ່າເພິ່ນເປັນຄົນມັກເຫງົາ ເພິ່ນວ່າ ໂອ້ຍ ຄັນບໍ່ມີໝູ່ຢູ່ບໍ່ໄດ້ ເພິ່ນວ່າ ຕ້ອງມີໝູ່ຢູ່ຕະຫຼອດ ມັກຂີ້ເຫງົາວ່າຊັ້ນ. ເຮົາຢ່າປ່ອຍໃຫ້ມັນຢູ່ໃນໃຈເຮົາຫຼາຍໂຕນີ້. ເຮົາກໍຕ້ອງພະຍາຍາມເຮັດຈິດໃຫ້ເບີກບານ ແມ່ນບໍ່? ຢູ່ຜູ້ດຽວບໍ່ໄດ້ເລີຍນີ້ ບໍ່ໄດ້ເດ້ເນາະ. ຕ້ອງມີໝູ່ມີພວກຢູ່ຕະຫຼອດເວລານີ້ບໍ່ໄດ້. ເຮົາກໍຕ້ອງເຮັດໃຈໃຫ້ເບີກບານໄດ້ເດ້. ນຶກເຖິງບຸນກຸສົນທີ່ເຮົາເຄີຍສ້າງເນາະ, ນຶກເຖິງສິ່ງທີ່ດີໆທີ່ເຮົາເຄີຍເຮັດ ໃຫ້ໃຈມັນເບີກບານແຊ່ມຊື່ນເດ້. ຫຼືວ່າພິຈາລະນາທຳເດ້. ມັນມີໂທດໃດ໋. ໄອ້ຄວາມເຫງົານີ້ນະ ເພິ່ນເອີ້ນວ່າຖີນະມິດທະ, ຖີນະມິດທະ ຫຼືຄວາມຫົດຫູ່ເຊື່ອງຊຶມ, ມັນເປັນບໍ່ເກີດໂລກຊຶມເສົ້າ ແລະແກ້ໄຂຍາກພ້ອມເດ້ໂຕນີ້. ຄັນເຮົາບໍ່ພະຍາຍາມພິຈາລະນາໃສ່ໃຈມັນນີ້ນະ, ມັນເປັນໂລກຊຶມເສົ້າໄດ້ງ່າຍ. ໄອ້ຄົນເປັນໂລກຊຶມເສົ້ານີ້ມັກທຳຮ້າຍຕົວເອງແມ່ນບໍ່? ມັກທຳຮ້າຍຕົວເອງ, ສຸດທ້າຍແລ້ວກະຄິດສັ້ນພ້ອມ. ເຮົາຢ່າປ່ອຍໃຫ້ມັນເກີດຂຶ້ນໃນໃຈເຮົາດົນເດ້. ເຮົາຕ້ອງຮູ້ມັນ, ຕ້ອງສະຫຼາດວ່າ ໂອ້ ອັນນີ້ບໍ່ດີ. ເຮົາກໍຕ້ອງພະຍາຍາມເຮັດໃຫ້ຈິດໃຈແຊ່ມຊື່ນ. ປະສາດມັກກິນມັນເຖາະໂລດຄົນແບບນີ້. ປະສາດມັກກິນເດ້. ຕ້ອງລະວັງເດີ, ຕ້ອງລະວັງເນາະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ພິກຂຸທັງຫຼາຍ, ແຕ່ຖ້າຫາກເຂົາພິຈາລະນາແລ້ວ ເຂົາຍ່ອມເຫັນວ່າຕົນເອງນີ້ນະ ບໍ່ຄ່ອຍມີອະວິດຊາ, ບໍ່ຄ່ອຍມີພະຍາບາດ, ບໍ່ຄ່ອຍມີຖີນະມິດທະ, ອຸດທະຈັກກຸກຸດຈະ, ວິຈິກິດສາ, ຄວາມໂກດເປັນຕົ້ນເກີດຂຶ້ນໃນໃຈເລີຍ. ພິກຂຸນັ້ນຄວນຕັ້ງຢູ່ໃນທຳນັ້ນ ແລະ ຄວນພະຍາຍາມປາລົບຄວາມພຽນບາກບັ່ນ ເພື່ອເຮັດໃຫ້ສິ້ນອາສະວະໂດຍລຳດັບເຖີດ, ໃຫ້ຍິ່ງໆຂຶ້ນໄປເຖີດ. ນີ້ແຫຼະເອີ້ນວ່າພິກຂຸຜູ້ເປັນຜູ້ສະຫຼາດໃນວາລະຈິດຂອງຕົນ, ບໍ່ສະຫຼາດໃນວາລະຈິດຂອງຄົນອື່ນ. ສະຫຼາດໃນວາລະຈິດຂອງຄົນອື່ນຫັ້ນນະ ຖືວ່າດີແລ້ວເດ້ຫັ້ນເດ້, ຄົນຮູ້ໃຈຄົນອື່ນຫັ້ນເນາະ, ແຕ່ວ່າບໍ່ດີທໍ່ຄົນຮູ້ໃຈຕົວເອງ. ຄັນຮູ້ໃຈຕົວເອງແລ້ວມັນແກ້ໄຂໃຈຕົວເອງ, ເພາະຄວາມສຸກຄວາມທຸກຂອງເຮົາ ມັນບໍ່ໄດ້ຢູ່ທີ່ໃຈຂອງຄົນອື່ນ, ຖືກບໍ່? ຄວາມສຸກຄວາມທຸກຂອງເຮົາມັນຢູ່ທີ່ໃຈຂອງເຮົານີ້. ຄັນເຈົ້າບໍ່ສະຫຼາດໃນການບໍລິຫານໃຈຂອງເຈົ້າ, ເຈົ້າກໍທຸກ. ນອນຢູ່ເທິງຕຽງທອງຄຳກໍທຸກ, ມີເງິນດອນລາເງິນຢວນເຕັມກະເປົາກໍທຸກ, ແມ່ນບໍ່? ເຄີຍໄດ້ຍິນບໍ່? ເພິ່ນບອກວ່າ ມີເງິນເຕັມຜາ ບໍ່ທໍ່ມີຜະຫຍາເຕັມພຸງ. ຜະຫຍາໃນທີ່ນີ້ໝາຍເຖິງປັນຍາເດີ, ບໍ່ແມ່ນຄຳຜະຫຍາເດ້. ບໍ່ພໍມີປັນຍາເຕັມພຸງ, ເພິ່ນວ່າ ມີເງິນຫຼາຍກໍທຸກ, ລົດຂີ່ບັກງາມໆ, ເງິນບັກຫຼາຍໆລ້ານຫຼາຍຕື້ ທຸກ. ມີຍົດຖາບັນດາສັກສູງສົ່ງ ທຸກ. ຈະແມ່ນອີ່ຫຍັງກະແຍ່ກະດໍເນາະ. ມັນຄືວ່າທຸກນີ້ຫຼາຍແທ້ໆ, ອັນຄົນລ່ຳຄົນລວຍ ຄົນຮັ່ງຄົນມີນີ້ກໍໄດ້. ອໍ ບໍ່ມີຜະຫຍາ, ມີເງິນເຕັມຜາ ແຕ່ບໍ່ມີຜະຫຍາເຕັມພຸງ, ມັນກໍເລີຍທຸກ. ມີບໍ່ ຖ້າຜູ້ທາງຫຼັງຫັ້ນນະ ເງິນເຕັມຜາ ຕ້ອງເອົາຜະຫຍາເຕັມພຸງນຳເດີ ສຸມິດຕາເດີ. ຢ່າຢາກໄດ້ແຄ່ເງິນເຕັມຜາຫຼາຍ, ຕ້ອງຢາກໄດ້ຜະຫຍາເຕັມພຸງເດ້. ມັນມີປັນຍາເຕັມພຸງແລ້ວ ຢູ່ໃສມັນກໍງ່າຍໄປເບິດ, ໃຊ້ຊີວິດງ່າຍໄປໝົດ. ເພາະວ່າປັນຍາມັນດີ, ມັນບໍລິຫານໃຈຕົວເອງໄດ້ຫັ້ນນະ. ແຕ່ຄົນໂດຍສ່ວນຫຼາຍນີ້ກະບໍ່ມີໂຕນີ້ເດ້, ບໍ່ມີປັນຍາ, ບໍ່ມີຄວາມເຂົ້າໃຈໃນຈິດໃນໃຈຂອງຕົວເອງ, ມັນກໍເລີຍທຸກ. ພະພຸດທະເຈົ້າເລີຍບໍ່ສອນໃຫ້ຫາເງິນ, ບໍ່ສອນໃຫ້ຫາເງິນ. ບໍ່ແມ່ນບໍ່ໄດ້ສອນເລີຍເດ້. ຄຳວ່າບໍ່ສອນໃຫ້ຫາເງິນ, ສອນພະຫັ້ນນະເນາະ. ຍາດໂຍມນີ້ສອນຢູ່, ສອນຍາດໂຍມ ເພາະເຂົາຕ້ອງລ້ຽງຊີບແບບທາງໂລກແມ່ນບໍ່? ແຕ່ວ່າສອນພະນີ້ບໍ່ສອນໃຫ້ຫາເງິນ. ພຸດທະເຈົ້າເວົ້າເລີຍເດ້, ພິກຂຸທັງຫຼາຍ, ບຸກຄົນຕ້ອງການຖົ່ວ, ຕ້ອງການງາ, ຕ້ອງການຫຍັງເປັນຕົ້ນ, ກໍໃຫ້ສະແຫວງຫາສິ່ງນັ້ນ. ແຕ່ຂ້ອຍບໍ່ເຄີຍເວົ້າໂດຍປະການໃດໆເລີຍວ່າ ພະພິກຂຸສົງນີ້ຕ້ອງການເງິນໃຫ້ສະແຫວງຫາເງິນເດີ, ຂ້ອຍບໍ່ເຄີຍເວົ້າ, ເພິ່ນວ່າ. ໃຫ້ພະສະແຫວງຫາຫຍັງລະ? ສະແຫວງຫາສິ່ງອື່ນທີ່ຍິ່ງກວ່າຫັ້ນ, ສະແຫວງຫາປັນຍາ. ເມື່ອປັນຍາເກີດຂຶ້ນ, ຮູ້ເຫດຮູ້ຜົນແລ້ວ, ຄວາມມັກນ້ອຍສັນໂດດມັນມາ. ຄວາມສຸກຂອງບັນພະຊິດທີ່ສຸດກໍຄືຄວາມມັກນ້ອຍສັນໂດດເດ້. ຄູບາອາຈານນີ້ນະ ບໍ່ໄດ້ສຸກຍ້ອນມີ, ສຸກຍ້ອນບໍ່ມີ. ຄັນຜູ້ໃດສະແຫວງຫາຄວາມມີ ກໍບໍ່ແມ່ນລັກສະນະຂອງສະມະນະແລ້ວ. ສະມະນະນີ້ຕ້ອງສະແຫວງຫາຄວາມບໍ່ມີ, ຄວາມນ້ອຍລົງ, ຄວາມມັກນ້ອຍ, ຄວາມສັນໂດດ, ພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້, ມັນຄືຄວາມສຸກຂອງສະມະນະ. ແລະ ບໍ່ມີອີ່ຫຍັງສຸກກວ່ານີ້ເນາະ. ຄັນເຈົ້າໄປສະແຫວງຫາ, ພະເລີ່ມສະແຫວງຫາ ຄືພະເລີ່ມຊອກທຸກ. ຄືພວກເຮົາຊຸມື້ນີ້ແຫຼະ ສະແຫວງຫາພວກເຮົາ. ອາດຕະມາກໍຜູ້ໜຶ່ງເດ້, ບໍ່ແມ່ນວ່າຜູ້ອື່ນເດ້ນີ້ເດ້. ເອ ຢາກໄດ້ນັ້ນມາເດ້ເນາະ, ມັນຄືຊິງ່າຍຂຶ້ນເດ້ນີ້, ອັນການດຳເນີນຊີວິດຂອງສະມະນະນີ້ ເພິ່ນວ່າ. ມີລົດມາຮັບສົ່ງພະເນນໄປບິນທະບາດນີ້ ມັນຄືຊິສະດວກຂຶ້ນເດ້ນີ້ເນາະ. ໄດ້ມາແລ້ວເປັນໃດແມ່ອອກເອີຍ? ຮະ? ເພ ອາຈານ ລົດເພ. ເພແລ້ວ. ເພກໍແປງໄດ້ໄໝ? ບໍ່ມີເງິນແປງ. ເອົາຖິ້ມໄວ້ຫັ້ນແຫຼະ. ແມ່ນບໍ່? ມັນເລີ່ມຫວງເລີ່ມແຫນອີ່ຫຍັງຂຶ້ນມາຕ່າງໆ ແມ່ນບໍ່? ນີ້ມັນເລີ່ມທຸກເດ້. ພະພຸດທະເຈົ້າເລີຍບອກເຫດຂອງຄວາມທຸກນີ້ນະ ເລີ່ມມາຈາກຕັນຫາ ຄວາມຢາກ. ໃນຕັນຫາສູດພະອົງເອີ້ນເນາະ, ເມື່ອມີຕັນຫາກໍຕ້ອງມີການສະແຫວງຫາ, ສະແຫວງຫາແລ້ວກໍໄດ້ມາ, ໄດ້ມາແລ້ວກໍເລີ່ມເພັ່ງພິນິດ, ເລີ່ມເພັ່ງພິນິດແລ້ວກໍເລີ່ມມີການໝົກໝຸ່ນໄດ້ບໍ່ນີ້? ພໍໃຈ. ເມື່ອມີຄວາມພໍໃຈກໍໝົກໝຸ່ນ, ເມື່ອໝົກໝຸ່ນລົງໄປແລ້ວກໍເລີ່ມຍຶດຖືເນາະ, ເມື່ອມີຄວາມຍຶດຖືກໍມີຄວາມຫວງແຫນ, ມີຄວາມຂີ້ຖີ່. ພໍມີຄວາມຂີ້ຖີ່ແລ້ວກໍເລີ່ມມີການຄຸ້ມຄອງປ້ອງກັນດູແລອາລັກຂາໄດ້ບໍ່ນີ້? ບາງທີກໍຕ້ອງມີຮອດປືນຜາໜ້າໄມ້ພຸ້ນເດ້ເນາະ. ບາງທີກໍຕ້ອງມີກ້ອນກຳລັງພຸ້ນເດ້ໄປຄຸ້ມຄອງປ້ອງກັນດູແລ. ເລີ່ມມີການດ່າວ່າ, ການສຽດສີ, ມຶງໆ ກູໆ ເກີດຂຶ້ນ. ເລີ່ມມີການຂ້າຟັນລັນແທງທຸບຕີຕາມມາ. ສຸດທ້າຍ ທຸກ ໂຕດຽວເລີຍ, ຕົ້ນຕໍຂອງມັນຄືຄວາມຢາກໄດ້, ຄືຕັນຫານີ້ເອງນະ. ຄັນຊັ້ນພະພຸດທະເຈົ້າໄດ້ສອນພະໃຫ້ມັກນ້ອຍສັນໂດດ, ກຳຈັດຕັນຫາ, ບໍ່ຕ້ອງຢາກມີ, ໃຫ້ພໍໃຈໃນສິ່ງທີ່ມີຢູ່ຫັ້ນ. ໄດ້ກໍເອົາ, ບໍ່ໄດ້ກໍບໍ່ເປັນຫຍັງ. ມີອັນໃດກໍຢູ່ເປັນນັ້ນ. ເຫັນໄອ້ຈົວນ້ອຍເພິ່ນໄດ້ຈີວອນໄປ ເພິ່ນດີໃຈ ເຫັນບໍ່ນີ້? ອົງນາງຂ້າງເສົາ ເຫັນບໍ່? ພະເຖລະສະຫຼະຈີວອນໃຫ້ເພິ່ນ ປ້າ ເພິ່ນພູມໃຈຂະໜາດເລີຍ. ເພິ່ນມີຄວາມສຸກແມ່ອອກ. ພວກແມ່ອອກຈະເອົາຜ້າໃໝ່ໄປໃຫ້ເພິ່ນເດ້ ເພິ່ນຮ້າຍໃດ໋, ເພິ່ນບໍ່ໄດ້ມີຄວາມສຸກເດ້ ເຫັນເດ້. ນີ້ ບໍ່ຈຳເປັນຕ້ອງມີພໍ່ມີແມ່, ບໍ່ຈຳເປັນຕ້ອງມີເຮືອນງາມໆຢູ່, ບໍ່ຈຳເປັນຕ້ອງມີລົດຄັນດີໆຂີ່ ເຫັນບໍ່? ມີຜ້າຂາດໆ ປ້າ ສຸກໃຈລາວຂະໜາດເລີຍ. ແຕ່ຄູບາອາຈານສະຫຼະຖິ້ມແລ້ວ ລາວຂໍເກັບເອົາ ເອົາມານຸ່ງຕໍ່. ອັນຜ້າດີໆມີບໍ່? ມີ ແຕ່ຂ້ອຍບໍ່ສົນໃຈຂະໜາດນັ້ນ. ນີ້ ຄວາມສຸກຂອງພະຕ້ອງເປັນແບບນີ້ ຍາດໂຍມ. ແຕ່ດຽວນີ້ຍາດໂຍມເຂົ້າໃກ້ພະແລ້ວມັກເອົາທຸກໄປໃຫ້ພະ. ລະວັງເດີ ພໍ່ອອກສິລິປຸນໂຍເດີ ແມ່ອອກສຸມິດຕາຄືກັນ. ອາຈານ ອັນນີ້ກໍດີດີອາຈານ, ອັນນັ້ນກໍດີດີ, ກຸຕິຕ້ອງເຮັດແບບນີ້ມັນງາມອາຈານ, ອັນນັ້ນຕ້ອງເຮັດແບບນີ້ມັນສະດວກອາຈານ. ພວກເຈົ້າກຳລັງເອົາທຸກເຂົ້າໄປໃຫ້ພະ, ພວກເຈົ້າກຳລັງດຶງກາມະຄຸນເຂົ້າໄປຫາພະ, ພວກເຈົ້າບໍ່ຮູ້ໂຕ. ດຶງກາມະຄຸນເຂົ້າໄປຫາພະ. ຫາກພະເຮັດໂຕເໝືອນຍາດໂຍມຕອນໃດ, ພວກເຈົ້າຈະໝົດພະໃຫ້ພວກເຈົ້າກາບໄຫວ້ນະ. ອາດຕະມາເລີຍມັກເວົ້າເລື້ອຍໆເລີຍ, ເອົາມາດີບໍ່? ເປັນບຸນຂອງພວກເຈົ້າແລ້ວ, ແຕ່ວ່າພວກເຈົ້າຕ້ອງເບິ່ງພະນຳໃດ. ອັນໃດດີໆ ທັນສະໄໝ ສະແຫວງຫາໃຫ້ພະໝົດນະ. ພວກເຈົ້າກຳລັງດຶງກາມະຄຸນໄປໃຫ້ພະເດ້ ໃຫ້ພະໝົກໝຸ່ນຢູ່ກັບກາມະຄຸນ ແລ້ວພວກເຈົ້າຈະເສຍພະບາດນີ້. ອັນນີ້ຂໍເຕືອນເດີຍາດໂຍມເດີ ດີ ແຕ່ຕ້ອງກຳນົດປະໂຫຍດນຳ ວ່າໄດ້ໃຊ້ປະໂຫຍດແທ້ບໍ່ ສົມຄວນແກ່ສະມະນະ ໄດ້ໃຊ້ປະໂຫຍດແທ້ບໍ່ ປະໂຫຍດມັນມາແທ້ບໍ່ ຫຼືແຄ່ເຮົາຢາກໄດ້ໃຫ້ຂອງດີເທົ່ານັ້ນ. ອັນນີ້ໃດ ສຳຄັນຢູ່ເດ້ອັນນີ້ນະ ເນາະ. ພວກເຮົາກຳລັງທຳຮ້າຍພະໂດຍບໍ່ຮູ້ໂຕກໍມີບາງຄົນນະ ບາງເທື່ອ ດ້ວຍຄວາມໃຈດີຂອງພວກເຮົານີ້ແຫຼະ. ຝາກຍາດໂຍມເອົາໄປພິຈາລະນາເດີ. ບາງຄົນນະ ຄູບາອາຈານຢາກກິນເຂົ້າແລງກໍເອົາເຂົ້າໄປຫາ ມັນກໍແລ້ວເລີຍແບບນີ້ ມັນກໍບໍ່ເຫຼືອພະແລ້ວແບບນີ້ ແມ່ນບໍ່? ແມ່ອອກ ສຸກີ້ ສຸກີ້ 7 ໂມງເຄິ່ງເດີ ພໍດີ ຕອນນັ້ນພໍດີ ກຳລັງແຊບ. ແມ່ອອກກໍໄປແລ້ວ ປີນກຳແພງເຂົ້າໄປໃຫ້ເພິ່ນບາງຄົນນະ. ນັ້ນແຫຼະ ພວກເຮົາກຳລັງທຳຮ້າຍພະໂດຍບໍ່ຮູ້ໂຕ ທັງໆທີ່ເຮົາກໍປາດຖະໜາດີກັບເພິ່ນນັ້ນແຫຼະ ອຳນວຍຄວາມສະດວກໃຫ້ໝົດ ແຕ່ວ່າກຳລັງດຶງພະອອກຈາກຄວາມເປັນພະ. ຄັນຊັ້ນເນາະ ອັນນີ້ເວົ້າເພີ່ມເຕີມໃຫ້ຟັງຊື່ໆເດີ ເວົ້າເພີ່ມເຕີມໃຫ້ຟັງວ່າ ຄູບາອາຈານຄວາມສຸກຂອງເພິ່ນຄືຄວາມມັກນ້ອຍສັນໂດດ ແຮ່ງນ້ອຍລົງເທົ່າໃດເພິ່ນແຮ່ງມີຄວາມສຸກ. ຄັນພວກເຮົາຢາກໃຫ້ເພິ່ນສຸກ ເຮົາຕ້ອງເຮັດໃຫ້ເພິ່ນນ້ອຍ ໃຫ້ເພິ່ນມີນ້ອຍ ແລະ ສັນລະເສີນຄວາມເປັນຜູ້ມັກນ້ອຍພ້ອມ ເພິ່ນຈຶ່ງຈະມີຄວາມສຸກ. ບໍ່ຊັ້ນເພິ່ນກໍຈະບໍ່ຕ່າງຈາກພວກເຮົາ ຈະບໍ່ຕ່າງຈາກພວກເຮົາໃດເນາະ. ຄວາມສຸກຂອງຍາດໂຍມກໍຄືກັນເດ້ ບໍ່ແມ່ນແຕ່ພະເດ້. ຄັນພວກຍາດໂຍມພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ ພວກຍາດໂຍມກໍຈະທຸກ. ຂ້ອຍພະຍາຍາມແລ້ວ ຂ້ອຍໄດ້ເຮັດເຕັມທີ່ແລ້ວ ແຕ່ມັນໄດ້ສ່ຳນີ້ ຂ້ອຍພໍໃຈສ່ຳນີ້ ສຸກຢູ່ເດ້. ຄັນບໍ່ໄດ້ດັ່ງໃຈ ກຳປັ້ນຟາດພື້ນ ທຸກແລ້ວເນາະ ແມ່ນບໍ່? ບໍ່ໄດ້ດັ່ງໃຈເດ້. ນີ້ມັນກໍເປັນແບບນັ້ນແຫຼະ. ອັນນີ້ກໍເປັນເລື່ອງລາວທີ່ເຮົາຕ້ອງພິຈາລະນາຄືກັນເດ້ ເປັນເລື່ອງລາວທີ່ຕ້ອງພິຈາລະນານະ. ສະນັ້ນ ພະພຸດທະເຈົ້າເລີຍເວົ້າໃນພະສູດສູດນີ້ວ່າ ຫາກບໍ່ສະຫຼາດໃນວາລະຈິດຂອງຄົນອື່ນ ກະມາສະຫຼາດໃນວາລະຈິດຂອງຕົວເອງນີ້ແຫຼະ. ຄັນສະຫຼາດໃນວາລະຈິດຂອງຕົວເອງ ກໍເອີ້ນວ່າບັນດິດ. ບັນດິດມີຫຍັງເປັນກຳລັງ? ບັນດິດມີການບໍ່ເພັ່ງໂທດຜູ້ອື່ນເປັນກຳລັງ, ເຂົ້າມາເພັ່ງໃຫ້ເຫັນໂທດຂອງຕົວເອງຕາມຄວາມເປັນຈິງ. ເມື່ອເຫັນໂທດໂດຍຄວາມເປັນໂທດແລ້ວ ຈະໄດ້ປັບປຸງແກ້ໄຂ ແລະກະດີຂຶ້ນ. ນີ້ເອີ້ນວ່າບັນດິດ. ນີ້ກຳລັງຂອງບັນດິດເປັນແບບນີ້ເນາະ. ພະຫູສູດ ບາດນີ້ ພະຫູສູດມີການພິຈາລະນາເປັນກຳລັງ. ບໍ່ແມ່ນໄປຟັງເອົາຫຼາຍໆ ທ່ອງໃຫ້ຈື່ ແລ້ວເອີ້ນວ່າພະຫູສູດຫຍັງ ບໍ່ແມ່ນ. ພະຫູສູດຕ້ອງມີການພິຈາລະນາເນື້ອຄວາມຂອງຖ້ອຍຄຳ ຄຳເວົ້າທີ່ຟັງມາ ຊົງຈຳມານັ້ນ ຈັ່ງເອີ້ນວ່າພະຫູສູດໄດ໋. ເປັນຫຍັງພະພຸດທະເຈົ້າເວົ້າເລື່ອງພະຫູສູດຂຶ້ນມາ ພະອົງຈຶ່ງບອກວ່າ ຟັງເນາະ ຟັງເນືອງໆ ຊົງຈຳໄວ້ໄດ້ ຄ່ອງປາກ ຂຶ້ນໃຈ ແທງຕະຫຼອດດ້ວຍດີດ້ວຍທິດຖິ ຈັ່ງເອີ້ນວ່າພະຫູສູດ. ຕ້ອງມີຄຳວ່າແທງຕະຫຼອດດ້ວຍດີດ້ວຍທິດຖິ. ແຄ່ຟັງຫຼາຍຍັງບໍ່ເອີ້ນວ່າພະຫູສູດ ເອີ້ນວ່າຜູ້ຟັງສຽງເນາະ. ຟັງແລ້ວພິນິດພິຈາລະນາ ຮິ່ນຕອງພ້ອມເຂົ້າໃຈນຳ ຈັ່ງເອີ້ນວ່າພະຫູສູດ. ຈັ່ງເອີ້ນວ່າພະຫູສູດເນາະ. ສະນັ້ນເນາະ ພະຫູສູດຈຶ່ງມີການພິຈາລະນາເປັນກຳລັງນະ. ສຸດທ້າຍເປັນຫຍັງ? ສຸດທ້າຍ ສະມະນະມີຄວາມອົດທົນເປັນກຳລັງ. ສະມະນະພາມມີຄວາມອົດທົນເປັນກຳລັງ. ຈຸດມຸ່ງໝາຍຂອງຄູບາອາຈານນີ້ ຢາກຝຶກຕົນເອງ, ບໍ່ແມ່ນຢາກມາຝາກຊີວິດໄວ້ກັບສາສະໜາເພື່ອໃຫ້ໄດ້ຮັບຄວາມສະບາຍ, ບໍ່ແມ່ນ. ຍາດໂຍມເດີ. ເຄີຍມີພາມຄົນໜຶ່ງໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ແມ່ນຫຍັງເປັນຄວາມປະສົງຂອງສະມະນະ? ແມ່ນຫຍັງເປັນຄວາມນິຍົມຂອງສະມະນະ? ແມ່ນຫຍັງເປັນຄວາມໝັ້ນໃຈຂອງສະມະນະ? ໝັ້ນໃຈໃນອີ່ຫຍັງຫັ້ນນະ? ສະມະນະຕ້ອງການຫຍັງ ແລະ ມີອີ່ຫຍັງເປັນທີ່ສຸດ? ພະພຸດທະເຈົ້າບອກວ່າ, ພາມ, ສະມະນະມີຄວາມປະສົງຂັນຕິໂສລັດຈະ. ສະມະນະນີ້ຕ້ອງການມີຄວາມອົດທົນອົດກັ້ນຍິ່ງກວ່າຄົນອື່ນ, ຕ້ອງການຢາກສະຫງົບສະຫງຽມຍິ່ງກວ່າຄົນອື່ນ. ຄັນຫາກບວດມາແລ້ວ, ບໍ່ມີຄວາມອົດທົນອົດກັ້ນເລີຍ. ຫິວໜ້ອຍໜຶ່ງກໍບໍ່ໄດ້, ກະຫາຍໜ້ອຍໜຶ່ງກໍບໍ່ໄດ້, ຮ້ອນໜ້ອຍໜຶ່ງກໍບໍ່ໄດ້, ເຢັນໜ້ອຍໜຶ່ງກໍບໍ່ໄດ້, ຄູບາອາຈານແຕະເຕືອນບອກກ່າວແນະນຳໜ້ອຍໜຶ່ງກໍບໍ່ໄດ້, ຍຸງກັດໜ້ອຍໜຶ່ງ, ຫິ້ງຕອມໜ້ອຍໜຶ່ງກໍບໍ່ໄດ້. ເຈົ້າບໍ່ມີຄວາມເປັນສະມະນະ. ບວດມາເປັນ 100 ປີກໍບໍ່ເອີ້ນວ່າສະມະນະເນາະ. ສະມະນະຈຶ່ງຕ້ອງມີຄວາມອົດທົນ, ເພິ່ນວ່າ. ເພິ່ນເລີຍບອກວ່າ ສະມະນະມີຄວາມປະສົງຂັນຕິ ຄືຄວາມອົດທົນອົດກັ້ນ. ຄາລະວາດຍາດໂຍມເຂົາທົນໄດ້ສ່ຳນີ້, ຂ້ອຍຕ້ອງທົນຍິ່ງກວ່າເຂົາ. ຄາລະວາດຍາດໂຍມເຂົາກິນອາຫານມື້ລະສອງຄາບ, ສະໄໝກ່ອນມື້ລະສອງຄາບເດ້ເນາະ, ຂ້ອຍຈະຄາບດຽວເທົ່ານັ້ນ. ສຳລັບສະມະນະເນາະ, ຍາດໂຍມເຂົາມີເສື້ອຜ້າອາພອນຫຼວງຫຼາຍພາຍມາກ, ຂ້ອຍຕ້ອງມີແຄ່ສາມ. ຍາດໂຍມເຂົາມີຄວາມຕ້ອງການຫຼາຍ, ຂ້ອຍຕ້ອງການໜ້ອຍລົງ, ຂ້ອຍຕ້ອງອົດທົນອົດກັ້ນ. ຍາດໂຍມເຂົານອນໃນຕາມສຸມຮົກກົກໄມ້ບໍ່ໄດ້, ຂ້ອຍຕ້ອງນອນໄດ້. ຍາດໂຍມເຂົາໄປຂໍທານບໍ່ໄດ້, ຂ້ອຍຕ້ອງຂໍທານກິນໄດ້. ຂ້ອຍຕ້ອງຍອມເສຍປຽບຄົນດ່າຄົນວ່າຂ້ອຍໄດ້. ຂ້ອຍຕ້ອງອົດທົນອົດກັ້ນຍິ່ງກວ່າຄົນອື່ນ. ຍາດໂຍມເຂົາອົດທົນຕໍ່ຄວາມເຈັບປວດໄດ້ສ່ຳນີ້, ຂ້ອຍຕ້ອງຍິ່ງກວ່າເຂົາ. ຍາດໂຍມເຂົາອົດທົນຕໍ່ການຖືກດ່າວ່າ ດຸດ່າວ່າຮ້າຍໄດ້ສ່ຳນີ້, ຂ້ອຍຕ້ອງຍິ່ງກວ່າຄົນອື່ນ. ນີ້ ອັນນີ້ເປັນຄວາມປະສົງຂອງສະມະນະ. ແລະ ໂສລັດຈະ ຄືຄວາມສະຫງົບສະຫງ່ຽມ. ກາຍຂ້ອຍຕ້ອງສະຫງົບສະຫງ່ຽມ, ວາຈາຂ້ອຍຕ້ອງສະຫງົບສະຫງ່ຽມ. ບໍ່ແມ່ນຂ້ອຍຢາກເວົ້າຫຍັງກໍເວົ້າ, ຕອນໃດເວລາໃດຢາກເວົ້າຫຍັງຂ້ອຍກໍເວົ້າ, ຂ້ອຍຢາກເຮັດອີ່ຫຍັງຂ້ອຍກໍເຮັດ, ຢາກຊີ້ນົກຊີ້ກາຂ້ອຍເຮັດໝົດ. ນີ້ ອັນນີ້ເອີ້ນວ່າບໍ່ສະຫງົບສະຫງ່ຽມແມ່ນບໍ່? ສະມະນະຈຶ່ງປະສົງສອງຢ່າງເນາະ, ຂັນຕິ ແລະ ໂສລັດຈະ. ນິຍົມຫຍັງ? ນິຍົມປັນຍາ. ສະມະນະນິຍົມໃນການຈະໄດ້ປັນຍາ, ການຟັງທຳ, ການພິຈາລະນາທຳ, ການສົນທະນາທຳ, ການສາທະຍາຍທຳ, ການຮ່ຳຮຽນທຳ ເປັນຕົ້ນ. ສະມະນະຕ້ອງການນິຍົມໃນປັນຍາ. ໝັ້ນໃຈໃນຫຍັງສະມະນະນີ້? ໝັ້ນໃຈໃນສີນ. ຄັນສີນດີນີ້ ໂອ້ຍ ສະບາຍໃຈ, ບໍ່ຫວາດບໍ່ຫວັ່ນແຫຼະ ໄປໃສ. ຄັນສີນບໍ່ດີເດລະ ໂອ້ ບໍ່ອາດບໍ່ຫານອີ່ຫຍັງເນາະ, ສີນບໍ່ດີ. ຕ້ອງການຫຍັງສະມະນະ? ຕ້ອງການຈະບໍ່ຍຶດໜຽວຫວງແຫນໃນສິ່ງໃດໆ. ແມ່ນບໍ່ຢາກມີອີ່ຫຍັງໃຫ້ຍຶດໜຽວຫວງແຫນ, ສະຫຼະເມຍມາບໍ່ຢາກຍຶດໃນເມຍເດ້, ສະຫຼະລູກມາບໍ່ຢາກຍຶດໃນລູກ, ສະຫຼະຊັບສົມບັດມາບໍ່ຢາກຍຶດໃນຊັບສົມບັດ, ສະຫຼະຍົດຖາບັນດາສັກມາບໍ່ຢາກຍຶດນຳມັນ, ສະຫຼະເຮືອນຊານບ້ານຊ່ອງມາບໍ່ຢາກຍຶດໃນມັນ. ເສື້ອຜ້າອາພອນ ຄັນເປັນຄະລືຫັດນັ້ນໄດ້ນຸ່ງດີຢູ່ດອກ ແມ່ນບໍ່? ແຕ່ບໍ່ ຂ້ອຍບໍ່ເອົາ, ຂ້ອຍຕ້ອງການຈະມີສ່ຳນີ້. ບໍ່ຢາກຍຶດ, ມີຫຼາຍກໍຍຶດຫຼາຍ. ຄັນມີລູກຫຼາຍຄົນ ຍຶດຫຼາຍຄົນບໍ່? ແມ່ອອກມີມີ ໂອ້ ຍັງບໍ່ທັນມີ, ແມ່ອອກມີມີ ຍັງບໍ່ທັນຍຶດ, ແຕ່ຕໍ່ໄປຊິຍຶດ, ຕໍ່ໄປຊິຍຶດເດ້. ຄັນຫາມີຂຶ້ນມາຍຶດໂລດ, ມີອີ່ຫຍັງກໍຍຶດນຳອັນນັ້ນແຫຼະ. ແລະ ສິ່ງໃດທີ່ບຸກຄົນເຂົ້າໄປຍຶດແລ້ວບໍ່ກໍ່ໃຫ້ເກີດທຸກ ບໍ່ມີ, ພະພຸດທະເຈົ້າບອກ ບໍ່ມີດອກເດີ. ອັນໃດທີ່ເຈົ້າໄປຍຶດແລ້ວບໍ່ກໍ່ເກີດທຸກ ບໍ່ມີ. ສະມະນະກໍເລີຍຕ້ອງການຍຶດໃນເຂົ້າຂອງໜ້ອຍລົງ. ຂະໜາດມີບາດໜ່ວຍດຽວກໍຍັງຍຶດພໍແຮງແລ້ວ ແມ່ອອກເອີຍ. ຢ່າແຕະໄດ້ບາດໜ່ວຍນີ້ນີ້ໄດ໋ ໄປເຜົາໄຟມາແລ້ວນະ, ມັນຍັງກໍຍັງຍຶດຢູ່ນະດຽວນີ້. ມີບ່ວງກ້ານໜຶ່ງ ແມ່ອອກ ເອົາໄປລ້າງ ຢ່າລືມບ່ວງອາດຕະມາໄດ໋ ພຸ້ນນະ. ໃນຄວາມເພິ່ນຍຶດຫັ້ນນະ, ແຕ່ກໍຍັງຂາຍຢູ່ເນາະ, ຍຶດໃນເຂົ້າຂອງທີ່ໜ້ອຍລົງ. ຈີວອນກໍສາມຜືນຊີ້ນະ, ມັນກໍຍຶດໜ້ອຍລົງແລ້ວ. ແລະ ມີຫຍັງເປັນທີ່ສຸດລະ? ສະມະນະມີນິບພານເປັນທີ່ສຸດ, ປະສົງນິບພານ. ຄັນບວດມາຕ້ອງການລາບສັກກາລະ, ຕ້ອງການຄຳສັນລະເສີນ, ອັນນີ້ເອີ້ນວ່າເຈົ້າອອກນອກວິຖີຂອງຄຳສອນແລ້ວນະ, ອອກນອກວິຖີຄຳສອນແລ້ວ. ຄັນເຈົ້າຕ້ອງການລາບສັກກາລະ ຄຳສັນລະເສີນນີ້ນະ, ຍົດຖາບັນດາສັກນີ້, ເຈົ້າອອກນອກແລວຄຳສອນແລ້ວ. ຄຳສອນສອນໃຫ້ດຳເນີນໄປສູ່ພະນິບພານ, ແຕ່ແນ່ນອນເມື່ອເຈົ້າມີຂໍ້ປະຕິບັດດີ, ມີປະຕິປະທາດີ, ລາບຍົດສັນລະເສີນມັນມາເອງຂອງມັນແຫຼະ. ມັນເປັນຜົນພອຍໄດ້ຂອງປະຕິປະທາດີ, ຂໍ້ວັດດີເທົ່ານັ້ນເອງເນາະ. ແບບນີ້ ຄັນຊັ້ນ ສະມະນະຈຶ່ງມີນິບພານເປັນທີ່ສຸດ. ເຫັນບໍ່? ໃນພະສູດນີ້ພະອົງບອກວ່າ ສະມະນະມີຂັນຕິໂສລັດຈະເດ້, ປະສົງແບບນັ້ນເດ້. ຄັນອອກບວດບໍ່ປະສົງຂັນຕິໂສລັດຈະ, ບໍ່ຢາກອົດທົນເລີຍ, ມາອົດທົນສ່ຳນີ້ກໍບໍ່ໄດ້, ໄປຢູ່ບ່ອນໃໝ່, ຫ້າມນີ້ໂພດ ຫ້າມນັ້ນໂພດ. ປານສຸພັດທະເນາະ, ຕອນພະພຸດທະເຈົ້າປະລິນິບພານນະ, ສຸພັດທະຕາຍໄດ້ກໍດີ ພະພຸດທະເຈົ້ານະ, ເພິ່ນວ່າມີແຕ່ຫ້າມກັບຫ້າມ, ມີແຕ່ຫ້າມກັບຫ້າມ. ປານໄອ້ຈົວນ້ອຍວັດປ່ານາຄາມແຫຼະ, ອາຈານແຊມອອກນອກວັດ ເພິ່ນສະບາຍໃຈ. ອາຈານບໍ່ຢູ່ວັດ ໂອ້ຍ ໂລ່ງຂະໜາດເລີຍວ່າຊັ້ນເດ ບໍ່ມີຜູ້ຄຸມ. ຄັນອາຈານມາວັດປຶບ ເລີ່ມໜັກໃຈແລ້ວ ເລີ່ມໜັກໃຈ. ອັນນີ້ບໍ່ໄດ້ແບບນີ້ ຄັນຄິດແບບນັ້ນ. ຄັນວ່າບໍ່ຢາກໃຫ້ຄູບາອາຈານຄວບຄຸມດູແລແນະນຳບອກກ່າວ ບໍ່ໄດ້ເດ້ເນາະ. ເຮົາຕ້ອງຍິນດີ ພະລາຫຸນນະ ຕື່ນເຊົ້າຂຶ້ນມາ ຈື່ໄດ້ຈົວໜ້ອຍເດີ. ພະລາຫຸນຕື່ນເຊົ້າຂຶ້ນມາປຶບ ເອົາມືໄປກອບຂີ້ຊາຍ ສາທຸເດີ ມື້ນີ້ຂໍໃຫ້ອາຈານຂອງຂ້ອຍ ຫຼືຂໍໃຫ້ພະພຸດທະເຈົ້າຈົ່ງໃຫ້ໂອວາດຂ້ອຍຫຼາຍໆ ແບບນີ້ ເໝືອນກັບເມັດຂີ້ຊາຍນີ້. ຄັນຊັ້ນພະລາຫຸນຈຶ່ງຖືກສັນລະເສີນວ່າເປັນຜູ້ເລີດທີ່ສຸດໃນບັນດາສາວົກຜູ້ຍິນດີໃນການສຶກສາເດ້ ຍິນດີໃນການສຶກສາ ຕ້ອງການຢາກໄດ້ໂອວາດຕະຫຼອດເລີຍ. ເພື່ອນສະຫະທຳມິກກໍຕາມ ອາຈານຂອງເພິ່ນກໍຕາມ ພະພຸດທະເຈົ້າກໍຕາມ ຂໍຈົ່ງໃຫ້ໂອວາດຂ້ອຍເດີມື້ນີ້. ແລ້ວພວກເຮົານີ້ເຮັດແນວໃດໃຫ້ໝູ່ບໍ່ກ້າມາເວົ້າໃຫ້ຕົວເອງ? ໃຫ້ພວກເຮົານີ້ເຮັດແບບນັ້ນ ອອກນອກວິຖີວະ ອອກນອກວິຖີແລ້ວພວກເຮົາເນາະ. ຊັ້ນເນາະ ກຳລັງຂອງສະມະນະຄືຂັນຕິ. ນີ້ກຳລັງຈຶ່ງມີແປດປະການນີ້. ມີຫຍັງແດ່ຈື່ບໍ່? ເດັກນ້ອຍມີການຮ້ອງໄຫ້ເປັນກຳລັງ. ຄັນແມ່ອອກໜິງຮ້ອງໄຫ້ດຸ ສະແດງວ່າແມ່ອອກໜິງມີກຳລັງຂອງເດັກນ້ອຍ. ຜູ້ຍິງມີຄວາມໂກດເປັນກຳລັງ. ຄັນພວກເຮົາມີຄວາມໂກດດຸໆ ພວກເຮົາມີກຳລັງຂອງຜູ້ຍິງ. ໂຈນມີສາດຕາອາວຸດເປັນກຳລັງ. ຄັນອ້າງແຕ່ສາດຕາອາວຸດຍຸດໂທປະກອນ ມີກຳລັງຂອງໂຈນເນາະ. ພະລາຊາມີຄວາມເປັນໃຫຍ່ເປັນກຳລັງ. ຄັນອ້າງແຕ່ພໍ່ແຕ່ແມ່ ອ້າງແຕ່ຄວາມເປັນໃຫຍ່ ມີກຳລັງຂອງພະລາຊາ. ຄົນພານມີການເພັ່ງໂທດຄົນອື່ນເປັນກຳລັງ. ຄັນເຈົ້າຊອມເບິ່ງແຕ່ຂອງຄວາມບໍ່ດີຂອງຄົນອື່ນ ເຈົ້າມີກຳລັງຂອງຄົນພານແລ້ວ. ບັນດິດມີການບໍ່ເພັ່ງໂທດຜູ້ອື່ນເປັນກຳລັງ. ແຕ່ບໍ່ແມ່ນບໍ່ເຫັນໂທດຂອງຜູ້ອື່ນເດ້. ບໍ່ໄປເພັ່ງຈຸດນັ້ນ ມີຢູ່ແລ້ວແຫຼະ ທຸກຄົນຕ້ອງມີໂທດ ເຮົາເບິ່ງກໍຕ້ອງເຫັນໂທດຂອງກັນແຫຼະ ແຕ່ວ່າເຮົາບໍ່ເອົາຈຸດນັ້ນມາເປັນປະເດັນນະ. ເຫັນວ່າມັນບໍ່ດີ ເຮົາກໍປ່ອຍຜ່ານ ບໍ່ເຮັດຕາມ ບໍ່ໄປສົນໃຈ ແນວດີໝູ່ລະເບິ່ງເນາະ. ບັນດິດຈຶ່ງບໍ່ເພັ່ງໂທດຜູ້ອື່ນເປັນກຳລັງ. ຄັນຜູ້ໃດເປັນແບບນັ້ນກໍເອີ້ນມີກຳລັງຂອງບັນດິດ. ພະຫູສູດເດ້ ມີປົກກະຕິພິຈາລະນາເປັນກຳລັງ. ອ່ານທຳມະ ຟັງທຳມະມາແລ້ວກະພິຈາລະນາ. ສ່ວນສະມະນະມີຂັນຕິ ຄວາມອົດທົນເປັນກຳລັງ. ຄັນເຮົາມີຄວາມອົດທົນດີ ສະແດງວ່າເຮົາມີກຳລັງຂອງຜູ້ສະຫງົບເນາະ. ເອົາ ມື້ນີ້ກໍເອົາລະກຳລັງແປດປະການມາເວົ້າສູ່ຟັງນີ້ແຫຼະນະ. ກໍຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍ ເນື່ອງຈາກວ່າແດດກໍຮ້ອນໆຂຶ້ນ. ເລີ່ມຕົ້ນດ້ວຍແດດວິຕາມິນ ຕອນນີ້ວິຕາມິນເລີ່ມຫາຍລະນະ. ກໍຄົງຈະພໍສົມຄວນເນາະ. ຂໍອະນຸໂມທະນາບຸນນຳຄອບຄົວພໍ່ອອກສິນ ແມ່ອອກໜິງ ພ້ອມດ້ວຍເພື່ອນພ້ອງນ້ອງພີ່ ລຸງປ້ານ້າອາ ພໍ່ແມ່ພີ່ນ້ອງ ກັນລະຍານະມິດທຸກຄົນທຸກທ່ານທີ່ໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາສູ່ຕະກູນ ເພື່ອຈະເລີນກຸສົນ ເພື່ອຄວາມເປັນສິລິມົງຄົນ ກໍຄືເພື່ອເຮັດກຸສົນໃຫ້ເກີດຂຶ້ນໃນໃຈ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.